ເຄີຍສຽບ ໂຕນີ້ບໍ່ແມ່ນຝັ່ງນີ້ ໂຕເຮົາສຽບຝັ່ງນັ້ນຊັ້ນ ເປັນນຳສາຍໃໝ່ຢູ່. ໄດ້ແລ້ວບໍ່? ໂອເຄ ໄດ້ແລ້ວ. ປ່ອຍແລ້ວບໍ່? ປ່ອຍແລ້ວ ປ່ອຍແລ້ວ. ຮັລໂຫຼ. ເມືອນີ້ນະ ເມືອເບິດແລ້ວນີ້ນະ. ເຂົາເມືອຕົວມັນມາຄັດເຂົາແຂ່ງ ແຂ່ງມັນຄັດແລ້ວ. ເປັນຫຍັງ? ຕໍ່ຫຍັງ? ເອົາຂຶ້ນສະກໍກໍໄດ້ ເຈົ້າໄປພາກໄປກ່ອນ. ລອງເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ ກ້ອງ ກ້ອງ ເບິ່ງກ່ອນ ບໍ່ໄດ້ຖ່າຍ ເຂົາຈະຖ່າຍກ່ອນ. ກຳລັງປ່ອຍໄລໃໝ່. ແມ່ນບໍ່? ສຽງໄດ້ ສຽງບໍ່ໄດ້ບໍ່? ສຽງໄດ້. ມາຜູ້ດຽວຫວາ? ເອົາ ສະບາຍດີທ່ານຜູ້ຊົມທີ່ເຄົາລົບ ນຳທ່ານເຂົ້າມາສູ່ບັນຍາກາດໃນການແຂ່ງຂັນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ມື້ນີ້ມາເປັນການຖ່າຍທອດສົດເກມທຳອິດເນາະ ລະຫວ່າງແຂວງຊຽງຂວາງໃນເສື້ອສີຂາວ ແລະກະແຂວງສາລະວັນມາໃນເສື້ອສີຟ້າ. ຕ້ອງຂໍໂທດຂໍອະໄພນຳ FC ທີ່ຕິດຕາມຮັບຊົມການຖ່າຍທອດສົດຈາກລາຊາສະປອດຂອງພວກເຮົາ ເນື່ອງຈາກວ່າເກີດບັນຫາຂໍ້ຜິດພາດໜ້ອຍໜຶ່ງເນາະ ຈໍດຳຈໍຟ້າ ເພິ່ນວ່າເປັນນຳຍ້າຍຖິ່ນ ເພິ່ນວ່າ ປະຈຳຕັ້ງຢູ່ສະໜາມພາກໃຕ້ຫຼາຍ ເພິ່ນວ່າຂຶ້ນມາທີ່ສະໜາມນະຄອນຫຼວງວຽງຈັນ ເພິ່ນວ່າຍ້າຍຖິ່ນ ຍ້າຍຖິ່ນເລີຍເຮັດໃຫ້ຈໍຟ້າ. ຕ້ອງຂໍໂທດຂໍອະໄພເນາະ. ເອົາ ກັບເຂົ້າມາສູ່ບັນຍາກາດໃນການແຂ່ງຂັນປົກກະຕິຢູ່ໃນສະໜາມກັນ ທັງສອງທີມຕະຫຼອດເວລາທີ່ຜ່ານມາ. ໂອ້ ຊຽງຂວາງໄດ້ຍິງຈັງຫວະນີ້ ຮຽບຮ້ອຍ ໂກ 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 ແຂວງຊຽງຂວາງໄດ້ປະຕູຂຶ້ນນຳໄປແລ້ວຕອນນີ້ 1 ປະຕູຕໍ່ 0. ກຳລັງເຂົ້າມາກໍເປັນແຂວງຊຽງຂວາງ ໄດ້ຍິງປະຕູ ສຽບຂາເລີຍເນາະ ສຽບຂາເລີຍຈັງຫວະນີ້. ເອົາ ຕອນນີ້ທາງແຂວງຊຽງຂວາງໄດ້ປະຕູຂຶ້ນນຳໄປແລ້ວເນາະ 1 ປະຕູຕໍ່ 0. ແຂວງຊຽງຂວາງໄດ້ປະຕູທີໜຶ່ງຈາກນັກກິລາໝາຍເລກ 22 ອັນຊັນ ໄຊຍະວົງ. ຈາກຜູ້ຫຼິ້ນໝາຍເລກ 22 ອັນຊັນ ໄຊຍະວົງເນາະ ເປັນຜູ້ຍິງປະຕູຂຶ້ນນຳໄປກ່ອນແລ້ວ 1 ປະຕູຕໍ່ 0 ໃຫ້ກັບແຂວງຊຽງຂວາງ. ຖືວ່າມື້ນີ້ນີ້ແຂວງຊຽງຂວາງຈະຢ້ຳແຄ້ນ ຫຼືວ່າຈະເປັນທາງແຂວງສາລະວັນແກ້ແຄ້ນກັນໄດ້ຫຼືບໍ່ເນາະ ເພາະວ່າທັງສອງແຂວງແມ່ນເຄີຍເຈີກັນຢູ່ໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ຜ່ານມາທີ່ຊຽງຂວາງເກມ. ທັງສອງທີມເຈີກັນໃນຮອບແປດທີມ ໃນຄັ້ງນັ້ນຈະເປັນທາງຊຽງຂວາງເອົາຊະນະແຂວງສາລະວັນໄປເນາະ 1 ປະຕູຕໍ່ 0 ເຮັດໃຫ້ສາລະວັນຕົກຮອບແປດທີມ ແລະ ຊຽງຂວາງໄດ້ເຂົ້າຮອບສີ່ທີມສຸດທ້າຍ. ອັນທີ່ວ່າອັນນັ້ນແມ່ນໃນຄັ້ງອະດີດເນາະ ແຕ່ວ່າຄັ້ງນີ້ສາລະວັນຈະແກ້ມືໄດ້ຫຼືບໍ່ ຫຼືວ່າຈະເປັນທາງຊຽງຂວາງໄດ້ຢ້ຳແຄ້ນກັນອີກເທື່ອໜຶ່ງ. FC ທັງຊຽງຂວາງ ແລະ FC ທັງສາລະວັນ ຢ່າລືມເນາະ ເຂົ້າມາກົດໄລກົດແຊເປັນກຳລັງໃຈໃຫ້ນັກກິລາກັນທັງສອງທີມ ເຂົ້າມາກົດຫົວໃຈກັນລັວໆກັນເຂົ້າມາເລີຍ. ຈັງຫວະນີ້ກຳມະການໃຫ້ຫຼິ້ນຕໍ່ ຊຽງຂວາງໄດ້ບານ ຊຽງຂວາງໄດ້ບານຂຶ້ນມາ ຊຽງຂວາງສົ່ງບານພາດເອງ ມາທີ່ສົມຍົງ ມາທີ່ໝາຍເລກ 7 ກິລາ ກິດຕິລາ ລັງສີ ຂຶ້ນໄປທາງປີກຊ້າຍ ຜ່ານມານເຂົ້າມາ ໂອ້ໂຫ ຈັງຫວະນີ້ຍັງໄດ້ທີ່ແຖວສອງ ໄປໄດ້ຫຼືບໍ່? ຊຽງຂວາງໄດ້ບານ ຊຽງຂວາງໄດ້ບານ ປ່ຽນຂຶ້ນມາທາງປີກຂວາ ທາງປີກຂວາຈະໄປແທງຍາວໆຂຶ້ນມາ ໂອ້ໂຫ ວໍລະເດດເນາະ ປະສົບການດີເພິ່ນວ່າ ກັບຄືນໄປທາງແດນຫຼັງ ສະກັດເຂົ້າມາ ເປັນບານຟາວ ສົມຍົງສາມາດເອີ້ນເປັນບານຟາວໃຫ້ກັບທາງສາລະວັນໄດ້. ສຳລັບເອຟເຟັກຕ່າງໆ ຂໍອະນຸຍາດເນາະ ດຽວຂຶ້ນໃຫ້ນຳຫຼັງ. ຕອນນີ້ເກມກຳລັງມ່ວນ ກຳລັງມັນ ກຳລັງດຸ ກຳລັງເດືອດ. ສຳລັບກອງຊົມກອງເຊຍທີ່ກຳລັງເຂົ້າມາເບິ່ງມາຊົມ ຢ່າລືມເນາະ ແຊກັນອອກໄປເລີຍເນາະ ແຊກັນອອກໄປເລີຍ. FC ທາງຊຽງຂວາງຂອງເຮົາວ່າແນວໃດເນາະ FC ທາງຊຽງຂວາງ ທາງສາລະວັນ ຢ່າລືມສົ່ງກຳລັງໃຈໃຫ້ນັກກິລາ. ສຳລັບສາຍຂອງທາງສາລະວັນຂອງພວກເຮົານີ້ກໍມີຢູ່ຫ້າທີມເນາະ ມີຢູ່ຫ້າທີມ. ຕອນນີ້ກຳລັງທຳການແຂ່ງຂັນກັນຢູ່ທີ່ສະໜາມກິລາ ມຊ ນະຄອນຫຼວງວຽງຈັນ. ເອົາ ຊຽງຂວາງຊິງບານຍາວຂຶ້ນມາ ໂອ້ ຊຽງຂວາງລູກບານຍາວນີ້ມີຄວາມແມ່ນຍຳຫຼາຍເນາະ ໄດ້ບານຈັງຫວະນີ້ ໂອ້ໂຫ ກະຈະສົ່ງໃຫ້ໝູ່ລູກຍາວໆ ແຕ່ວ່າບານເລິກເກີນໄປ ເຂົ້າມືຂອງທາງຜູ້ຮັກສາປະຕູຂອງທາງແຂວງສາລະວັນ ເພັດທະວີໄຊ ທີລະວົງ. ມື້ນີ້ຊື່ວ່າຜູ້ຮັກສາປະຕູນີ້ແມ່ນໃສ່ເກີເນາະ ເກີ ເພັດທະວີໄຊ ທີລະວົງ ເປັນຜູ້ຮັກສາປະຕູມືໜຶ່ງ. ກັບຄືນໄປຕັ້ງຫຼັກໃໝ່ທາງໝາຍເລກ 20 ວໍລະເດດ. ເອົາກັບໄປຕັ້ງຫຼັກໃໝ່ທີ່ເພັດທະວີໄຊອີກເທື່ອໜຶ່ງ. ສຳລັບຮູບເກມຕະຫຼອດໄລຍະເວລາ 10 ກວ່ານາທີທີ່ຜ່ານມາ ກໍຖືວ່າສູສີກັນເນາະ ປ່ຽນກັນບຸກ ປ່ຽນກັນຮັບ ຖືວ່າຮູບເກມນີ້ມີຄວາມຄູ່ຄີສູສີກັນ. ບານຍັງຢູ່ທາງແດນກາງຂອງສາລະວັນ. ບານຊິງຍາວຂຶ້ນມາທາງປີກຂວາ ທັນຫຼືບໍ່? ປາດເຂົ້າມາ ສາລະວັນເອົາບານລົງໄດ້ ຈັງຫວະນີ້ຊຽງຂວາງສາດຂຶ້ນມາ. ເອົາ ຊຽງຂວາງໄດ້ບານ ຈະໂຕ້ຂຶ້ນມາທາງປີກຂວາ ຊຽງຂວາງໄດ້ບານ ຈັງຫວະນີ້ມີສອງຕົວເລືອກ ຈະຍິງເອງຫຼືບໍ່ ສັດໄປຈັງຫວະນີ້ ໂອ້ ໂອ້ ໜ້າເສຍດາຍເນາະ ທັງຜູ້ຫຼິ້ນໝາຍເລກ 6 ທາງແຂວງຊຽງຂວາງ ສອງພັນ ສຸດທິດາ ໂອ້ ເລືອກທີ່ຈະສ່ອງທາງໄກ ທັງທີ່ມີກັບຕັນທີມ ວຽງແກ້ວ ແສງດາຈັນ ແຕ່ວ່າເລືອກທີ່ຈະຍິງເນາະ ແຕ່ວ່າບານບໍ່ເຕັມຂໍ້ ບໍ່ເຕັມຕີນ ບານຄ່ອຍເກີນໄປ ແບບນີ້ຄືວ່າບໍ່ຜ່ານມືຂອງທາງເພັດທະວີໄຊ ທີລະວົງ. ບານໜ້າເສຍດາຍເນາະ ໂອກາດທອງຂອງທາງແຂວງຊຽງຂວາງ. ເອົາ ກົດຫົວໃຈກັນເຂົ້າມາລັວໆ ຫົວໃຈກັນເຂົ້າມາລັວໆ FC ທາງຊຽງຂວາງ ທາງແຂວງສາລະວັນເຮົາ ຢ່າລືມເນາະ ກົດໄລກົດແຊກັນອອກໄປ. ຕອນນີ້ເກມຍັງສູສີກັນ ເປັນທາງຊຽງຂວາງນຳ ແຕ່ວ່າເກມສູສີກັນ ມາເບິ່ງວ່າຈະມີການແກ້ເກມກັນແນວໃດ ເຖິງວ່າຈະຕາມຫຼັງພຽງໜຶ່ງປະຕູ. ສາລະວັນຈະໄປໄດ້ຫຼືບໍ່? ໂອ້ ບູໄປຈັງຫວະ ໄດ້ເປັນບານຟຣີຄິກເນາະ ທາງສົມຍົງເອີ້ນເປັນຟຣີຄິກໄດ້. ມາເບິ່ງກັນທີ່ຟຣີຄິກກາງສະໜາມຂອງທາງສາລະວັນຈາກສີໂຫຍ ສີໂຫຍໂຍນ ຊຽງຂວາງສະກັດຍັງເກັບບານໄດ້ ຊຽງຂວາງ ຖືວ່າຊຽງຂວາງນີ້ເກັບບານໄດ້ດີເນາະ ໝາຍເລກ 7 ໝາຍເລກ 7 ແທງຈັງຫວະນີ້ ໂອ້ໂຫ ວໍລະເດດຍັງຮັກສາໄວ້ໄດ້ ໄປທີ່ສົມຍົງ ກັບມາທີ່ໝາຍເລກ 21 ອີກເທື່ອໜຶ່ງ ເບວ ເບວ ເບວປ່ຽນທາງຂຶ້ນໄປໃຫ້ທາງປີກຂວາ ດາໂມ ດາໂມນີ້ກໍຖືວ່າເປັນລູກຫຼານທາງເມືອງຕຸ້ມລານ ແຂວງສາລະວັນຂອງພວກເຮົາ ກໍຖືວ່າແຂວງສາລະວັນຊຸດນີ້ກໍແມ່ນໃຊ້ນັກກິລາຈາກຫຼາຍຕົວເມືອງເຂົ້າມາຮ່ວມ ແຕ່ວ່າຫຼາຍຄົນທີ່ວ່າບໍ່ມີລາຍຊື່ ກໍເນື່ອງຈາກໄປເຕະໃຫ້ເປັບຊີລາວລີກ 1 ເນາະ ຫຼືວ່າສາລະວັນຢູໄນເຕັດ ກໍບໍ່ສາມາດຮ່ວມເຕະຢູ່ໃນລາຍການນີ້ໄດ້. ໂອ້ ຫຼຸດຂຶ້ນໄປແລ້ວ ສາລະວັນຫຼຸດຂຶ້ນໄປ ຈັງຫວະນີ້ ສາລະວັນຫຼຸດສອງ ຫຼຸດສາມ ສາລະວັນ ໂອ້ ຈັງຫວະນີ້ ກຳມະການຊີ້ເປັນຈຸດໂທດໃຫ້ກັບທາງແຂວງສາລະວັນ. ຖືວ່າສ້າງໂອກາດ ສ້າງຈັງຫວະໄດ້ດີເນາະ ທັງກິລາ ກິດຕິລາດ ລັງສີ ເປັນນັກເຕະຮູບຮ່າງນ້ອຍ ແຕ່ວ່າມີຄວາມຄ່ອງໂຕ ຄວາມໄວສູງ. ຈັງຫວະນີ້ກໍຖືວ່າມີເຖິງສາມຄົນເລີຍເນາະ ຖ້າວ່າກິລາຈະເລືອກຍິງ ຫຼືວ່າຈະເລືອກສົ່ງກໍໄດ້ເນາະ ມີທັງເດວະນົກ ແລ້ວກໍມີທັງ ມີກິລາ ມີເດວະນົກ ແລ້ວກໍມີທັງ ແອດມິນກໍລືມຊື່ເນາະ. ໂອ້ ເຖິງສາມຄົນເນາະ ເຖິງສາມຄົນ ແຕ່ວ່າທາງແຂວງຊຽງຂວາງໄດ້ຕັດຟາວ ຈັງຫວະນີ້ຖືວ່າເສຍ ຄ່ອຍໆ ຄ່ອຍໆ. ເອົາ ມາເບິ່ງວ່າເປັນໂອກາດທອງຂອງທາງແຂວງສາລະວັນ ຈະສ້າງໂອກາດຈັງຫວະນີ້ຕີສະເໝີໄດ້ຫຼືບໍ່? ຕ້ອງມາລຸ້ນກັນຈາກລູກຈຸດໂທດໃນຈັງຫວະນີ້. ຕອນນີ້ຕ້ອງມາລຸ້ນກັນທີ່ຈັງຫວະຈຸດໂທດຈັງຫວະນີ້. ແຂວງສາລະວັນໄດ້ລູກຈຸດໂທດຢູ່ໃນຊ່ວງຂອງເຄິ່ງເວລາທຳອິດ ຈາກຜູ້ຫຼິ້ນໝາຍເລກ 18 ຈະດວນຈຸດໂທດຈັງຫວະນີ້ເຮັດໄດ້ຫຼືບໍ່? ທາງຜູ້ຫຼິ້ນໝາຍເລກ 18 ຍິງໄປຈັງຫວະນີ້ຮຽບຮ້ອຍ! ໂອ້ ສາລະວັນໄດ້ຈຸດໂທດຈັງຫວະນີ້ ຖືວ່າຍິງປະຕູຕີສະເໝີໃຫ້ກັບທາງສາລະວັນ ແລະ ຊຽງຂວາງຂຶ້ນໄປແລ້ວ 1 ປະຕູຕໍ່ 1 ເນາະ ຈາກຜູ້ຫຼິ້ນໝາຍເລກ 18 ຖືວ່າຍິງປະຕູຕີສະເໝີໄປໃຫ້ແລ້ວເນາະ ຈາກວິທະຍາ ສ ພະໄຊ ໂອ້ ສອນເພັດເນາະ ສອນເພັດ ຫຼືວ່າລາຍຊື່ອາດຈະພິມມາຜິດເນາະ. ໂອ້ ສອນເພັດຕອນນີ້ເປັນນັກເຕະຂອງແຂວງສາລະວັນ ທີ່ປັດຈຸບັນນີ້ອາໄສຢູ່ທາງແຂວງສະຫວັນນະເຂດ ແລ້ວກໍຮ່ວມເຕະໃຫ້ກັບທາງສາລະວັນຂອງພວກເຮົາທັງສອງງານເນາະ ງານກິລາແຫ່ງຊາດຢູ່ທີ່ຄັ້ງທີ 11 ຊຽງຂວາງເກມ ແລະກໍຄັ້ງນີ້. ເອົາ ຕອນນີ້ສະເໝີກັນໄປແລ້ວ 1 ປະຕູຕໍ່ 1 ຊຽງຂວາງ ແລະ ແຂວງສາລະວັນ. ອນນີ້ຖືວ່າຜ່ານໄປປະມານ 20 ນາທີ ຍັງເຮັດຫຍັງກໍບໍ່ໄດ້. ຊຽງຂວາງໄດ້ຂຶ້ນມາທາງປີກຂວາ ໝາຍເລກ 6 ຫຼອກລໍ້ຈັງຫວະນີ້ ໝາຍເລກ 6 ຍັງໄປໄດ້ ສອນເພັດສະກັດບານອອກ. ເອົາ ຊຽງຂວາງໂຍນບານຍາວເລິກເຂົ້າໄປກາງສະໜາມຈັງຫວະນີ້ ກຳມະການໃຫ້ເປັນບານຟາວ ເປັນບານຕັ້ງເຕະຂອງທາງໜ້າປະຕູຂອງທາງສາລະວັນ. ຕອນນີ້ທາງອາຈານແກ່ ປະສານມິດນີ້ກໍ ໂອ້ໂຫ ໄດ້ສັ່ງເຂັ້ມເດ້ເນາະ. ຕອນນີ້ຮູບເກມກໍຖືວ່າບໍ່ໄດ້ຂາດກັນ ບໍ່ໄດ້ຫ່າງກັນ ທັງສອງທີມສູສີກັນແຮງ. ເອົາ ຊຽງຂວາງຊິງບານໄວຂຶ້ນມາທາງປີກຂວາ ບານເດີເກີນໄປ ຮອດຂອງວໍລະເດດ ເດວະນົກ ເດວະນົກແທງສົມບັດ ເດວະນົກໄດ້ປ່ຽນອອກມາທີ່ສອນເພັດ ສອນເພັດໄປໄດ້ຫຼືບໍ່? ສອນເພັດຊິງສັ້ນກັບໃຫ້ທະນາກອນ ໂອ້ ທະນາກອນຊິງບານເລິກເກີນໄປເນາະ. ທະນາກອນນີ້ກໍຖືວ່າເປັນລູກຫຼານຂອງ ໂອ້ ຊຽງຂວາງພາດເອງ ຈັງຫວະນີ້ຫຼຸດຂ້າງອອກໄປ ເປັນບານໂຍນຂອງທາງສາລະວັນ. ລູກຂອງທາງຊຽງຂວາງ ຖ້າເຮົາສັງເກດໄດ້ກໍຖືວ່າເປັນບານລູກຫຼິ້ນທາງປີກຂວາເນາະ ທີ່ມີຄວາມອັນຕະລາຍ ໂດຍສະເພາະກໍແມ່ນເບື້ອງປີກຂວາ ແລະກໍກັບຕັນທີມທາງແດນໜ້າ ເປັນທາງວຽງແກ້ວ ແສງດາຈັນ ຖືວ່າເປັນຜູ້ຫຼິ້ນທີ່ມີຄວາມໄວສູງຫຼາຍ. ແຕ່ວ່າສາລະວັນນີ້ກໍອັນຕະລາຍເບື້ອງຂວາຄືກັນເນາະ. ມື້ນີ້ກໍທາງກິລາ ກິດຕິລັດ ລັງສີ ກໍສາມາດຫຼອກລໍ້ລາກເຂົ້າໄປ ເຂົ້າມາຊ້າເກີນໄປ ປ່ຽນຂຶ້ນໄປທີ່ດາໂມ ບານພາດ. ຈັງຫວະນີ້ຊຽງຂວາງໄດ້ບານທາງໝາຍເລກ 18 ແນມຫາໝູ່ ໄປໄດ້ຫຼືບໍ່? ຍັງໄປບໍ່ໄດ້ ແທງເຂົ້າມາທາງແດນກາງ ມາຢູ່ທີ່ວຽງແກ້ວ ວຽງແກ້ວ ວຽງແກ້ວຊິງ ຍັງບໍ່ຜ່ານ ດາໂມຍັງຊ່ວຍສະກັດໄວ້ໄດ້ ຂຶ້ນມາຢູ່ທາງແດນໜ້າ ຊຽງຂວາງ ເອົາ ສາລະວັນໄດ້ບານໃຫ້ກັບເດວະນົກ ເດວະນົກໄປໄດ້ຫຼືບໍ່? ເດວະນົກຈັງຫວະນີ້ອອກໄປທາງປີກຂວາໃຫ້ກິລາ ກິດຕິລັດ ລັງສີ ກິລາແນມຫາກິລາ ເປີດຍາວ ໂອ້ໂຫ ກິລາ ເລິກເກີນໄປເນາະ ຫຼິ້ນບານຈັງຫວະດຽວ. ຕອນນີ້ມີຜູ້ຫຼິ້ນຂອງທາງສາລະວັນໄດ້ຮັບອາການບາດເຈັບ. ຖືວ່າທາງສີໂຫຍເນາະ ໄດ້ຮັບອາການບາດເຈັບຢູ່ຕອນນີ້. ຖືວ່າມື້ນີ້ຢູ່ທາງນະຄອນຫຼວງວຽງຈັນ ອາກາດກໍຄ່ອນຂ້າງຈະຮ້ອນອົບເອົ້າເນາະ ຮ້ອນອົບເອົ້າ. ຕອນນີ້ມີນັກກິລາຂອງສາລະວັນບາດເຈັບ ກຳມະການກໍເລີຍໃຫ້ເປັນພັກກິນນ້ຳປະມານ 1 ນາທີ ດຽວກັບເຂົ້າສູ່ບັນຍາກາດໃນການແຂ່ງຂັນກັນຕໍ່. ມື້ນີ້ຈະມີການແຂ່ງຂັນກັນຢູ່ສີ່ສະໜາມ ສີ່ຄູ່. ເອົາ ກັບເຂົ້າສູ່ບັນຍາກາດໃນການແຂ່ງຂັນກັນຕໍ່. ສຳລັບເກມນີ້ເນາະ ກໍຖືວ່າທັງສອງທີມນີ້ຈັດເຊັດໃຫຍ່ໃສ່ກັນກ່ອນ ເນື່ອງຈາກວ່າການແຂ່ງຂັນໃນຄູ່ນີ້ ໃນສາຍນີ້ກໍຈະມີທັງໝົດຫ້າທີມ. ໄ ໄດ້ຫຼຸດຂຶ້ນມາ ສາລະວັນແທງຂຶ້ນມາ ຈັງຫວະນີ້ ໂອ້ ຈັງຫວະສຸດທ້າຍ ໃຫ້ສາມາດຫຼຸດລອດໄປໄດ້ເນາະ ກະຈະແທງຈັງຫວະສຸດທ້າຍໃຫ້ກັບທາງກິລາກິດຕິຕະຫຼາດລັງສີ ແຕ່ວ່າບໍ່ຜ່ານ ທາງແດນຫຼັງຂອງທາງແຂວງຊຽງຂວາງຍັງຊ່ວຍສະກັດບານອອກໄປໄດ້. ສີໂຫຍຜ່ານເຂົ້າໄປ ໄດ້ເຂົ້າມາ ສອນເພັດ ຈັງຫວະນີ້ຍັງຖືກບານອອກ ກຳມະການໃຫ້ເປັນບານເຕະມຸມຂອງທາງສາລະວັນ. ຕອນນີ້ມີສົ່ງສັນຍານມືແລ້ວເນາະ ເພື່ອຂໍປ່ຽນຕົວ ເພື່ອຂໍປ່ຽນຕົວ. ເປັນທາງຜູ້ຫຼິ້ນໝາຍເລກ 18 ສອນເພັດເນາະ ທີ່ຫາກໍຍິງເຂົ້າໄປເມື່ອກີ້ນີ້ເນາະ ໝາຍເລກ 16 ເນາະ. ຕອນນີ້ມາເບິ່ງວ່າອາການໜ້າເປັນຫ່ວງຫຼືບໍ່ ແຕ່ວ່າເບິ່ງສັນຍານແລ້ວເນາະ ກຳມະການກຽມປ່ຽນຕົວສອນເພັດ ຕອນນີ້ທາງ ເຫັນໂຄ້ດແກນີ້ເອີ້ນທາງໝາຍເລກ 11 ກູເຊັນ ມະນີງານ ນັກກິລາຕົວຈິດ ກອງໜ້າຄວາມໄວສູງເນາະ ກອງໜ້າຕິດເທີໂບຂອງທາງສະໂມສອນທະຫານແຂວງເນາະ ທະຫານແຂວງ ຖືວ່າຕອນນີ້ກຽມຈະລົງສະໜາມແທນສອນເພັດ. ຖືວ່າເປັນນັກກິລາ ເອົາໄປເບິ່ງລູກຈັງຫວະນີ້ ໂມ່ງເຂົ້າມາ ສະລະພົງ ກັບເຂົ້າມາທີ່ສີໂຫຍອີກເທື່ອໜຶ່ງ ສີໂຫຍ ສີໂຫຍໄດ້ບານ ສີໂຫຍ ຜ່ານບານເຂົ້າມາ ຍັງບໍ່ຜ່ານ ຊຽງຂວາງໄດ້ບານ ທຸ່ມຍາວຂຶ້ນມາ ສົມຍົງ ສົມຍົງຍັງສະກັດອອກໄປໄດ້ ກຳມະການໃຫ້ເປັນບານໂຍນຂອງທາງຊຽງຂວາງ. ເອົາ ສາລະວັນມີການປ່ຽນຕົວຜູ້ຫຼິ້ນເນາະ ຖອດຜູ້ຫຼິ້ນໝາຍເລກ 16 ສອນເພັດ ຫຼ້າຄຳສຸກ ອອກ ແລ້ວກໍສົ່ງທາງໝາຍເລກ 11 ກູເຊັນ ມະນີງານ ລົງໄປຫຼິ້ນແທນ. ໝາຍເລກ 11 ກູເຊັນ ມະນີງານ ເຂົ້າໄປຫຼິ້ນແທນ. ເປັນບານໂຍນຂອງທາງແຂວງຊຽງຂວາງອີກເທື່ອໜຶ່ງ. ຈັງຫວະນີ້ຖືວ່າຈາກຜູ້ຫຼິ້ນໝາຍເລກ 14 ເປັນນັກໂຍນໄກຂອງທາງແຂວງຊຽງຂວາງ ວົງຊາຍ ເທບພະວົງ ວົງຊາຍ ເທບພະວົງ ສັ່ງເຂົ້າໄປໜ້າປະຕູຈົນເບິດ ວົງຊາຍ ເທບພະວົງ ໂຍນຍາວເລິກໆເຂົ້າມາໜ້າປະຕູ ໂອ້ໂຫ ສະກັດຈັງຫວະນີ້ຍັງບໍ່ຂາດ ຕ້ອງເອົາອອກຫຼັງກ່ອນ ໂອ້ ຖືວ່າອັນຕະລາຍເນາະ ການໂຍນຈັງຫວະນີ້ ໄດ້ລຸ້ນຫຼາຍຈັງຫວະເນາະ ຈາກຜູ້ຫຼິ້ນໝາຍເລກ 14 ວົງຊາຍ ເທບພະວົງ ໂຍນເຂົ້າໄປແຕ່ລະເທື່ອນີ້ໄດ້ລຸ້ນ ຖືວ່າເອົາກອງເຊຍນີ້ນັ່ງບໍ່ຕິດຕັ່ງ ລູກໂຍນແຕ່ລະລູກນີ້ເຂົ້າໄປກົດດັນໃສ່ກັບທາງສາລະວັນ. ໃນໂມງຈັງຫວະນີ້ຫຼຸດຫຼັງອອກໄປ ໂອ້ ຖືວ່າລູກຂ້າງລູກມຸມຂອງທາງແຂວງຊຽງຂວາງນີ້ຄ່ອນຂ້າງຈະກົດດັນ ແລະກະອັນຕະລາຍຫຼາຍ. ຂຶ້ນໄປແຕ່ລະລູກນີ້ສ້າງຄວາມກົດດັນໃຫ້ກັບທາງສາລະວັນໄດ້ ເອີ້ນວ່າເປັນລູກທີ່ອັນຕະລາຍເລີຍເນາະ ອອກລູກທາງຂ້າງຂອງທາງແຂວງຊຽງຂວາງ. ແຕ່ເຮົາເບິ່ງຕັ້ງແຕ່ຕົ້ນເກມມານີ້ກໍຈະເປັນທາງປີກຂວາເນາະ ປີກຂວາມີຄວາມໄວ ຄວາມຄ່ອງໂຕ ແລ້ວກໍຂຶ້ນມາແຕ່ລະລູກນີ້ຖືວ່າໄດ້ລຸ້ນເນາະ ໄດ້ເປີດບານຄອດບານ ມີກອງໜ້າຕົວເກັ່ງຢ່າງໝາຍເລກ 9 ວຽງແກ້ວ ແສງດາຈັນ. ມາເບິ່ງວ່າກອງໜ້າຕົວໃໝ່ຂອງທາງສາລະວັນ ກູເຊັນ ມະນີງານ ລົງໄປມື້ນີ້ຈະມີຄວາມໄວ ຈະໃຊ້ຄວາມໄວຜ່າແດນຫຼັງຂອງທາງແຂວງຊຽງຂວາງໄດ້ຫຼືບໍ່ເນາະ. ກຳມະການໃຫ້ເປັນຟຣີຄິກກາງສະໜາມຂອງທາງແຂວງຊຽງຂວາງ. ບານໂຍນເຂົ້າມາ ຊຽງຂວາງຍັງເກັບບານໄວ້ໄດ້ ດຸກກູເຊນ ມະນີງານ ສີໂຫຍ ສີໂຫຍຈະຊິງມາ ຍັງບໍ່ຜ່ານ ຜ່ານເຂົ້າໄປທາງແດນກາງໃຫ້ກັບທາງວຽງແກ້ວ ວຽງແກ້ວເອົາບານລົງບໍ່ໄດ້ ສາລະວັນໄດ້ບານກັບມາທີ່ສົມຍົງ ສົມຍົງແໜມຫາກິລາ ແທງຈັງຫວະນີ້ ອາໄສຄວາມໄວຂອງທາງກິລາ ກິດຕິລາ ລັງສີ ເອົາ ຊຽງຂວາງໄດ້ບານດີ ຈັງຫວະນີ້ຊຽງຂວາງ ຍັງໄປບໍ່ໄດ້ ສາລະວັນຍັງຊ່ວຍກັນໄດ້ດີ ສາລະວັນຍັງໄດ້ດີ ສົມຍົງ ສົມຍົງກັບຄືນໄປຕັ້ງຫຼັກໃໝ່ ອອກໄປທີ່ກິລາອີກເທື່ອໜຶ່ງ ກັບກິລາ ກັບໄປທີ່ດາໂມ ດາໂມ ດາໂມໂຍນຍາວຂຶ້ນມາ ໂອ້ ເລິກເກີນໄປ ໂຍນຍາວແຮງເກີນໄປເນາະ ເຂົ້າມືຂອງທາງຜູ້ຮັກສາປະຕູ ສຸລິວັນ ອ່ອນມະນີ. ໂຍນຍາວຂຶ້ນມາທາງປີກຂວາ ຖືວ່າເປັນປີກປາຍແຫຼມຂອງທາງແຂວງຊຽງຂວາງເນາະ ສຳລັບປີກຂວານີ້. ສີໂຫຍ ສີໂຫຍໂຍນຍາວຂຶ້ນໄປ ກິລາ ກິລາພັກລົງລາລົງໄລ ມີທຸງຂຶ້ນມາກ່ອນແລ້ວເນາະ ກິລາ ຖືວ່າການໃຫ້ບານຂອງທາງຜູ້ຫຼິ້ນໝາຍເລກ 28 ສີໂຫຍນີ້ ໂອ້ ໃຫ້ບານງາມຫຼາຍເນາະ ຕົກເບິ່ນ ຖືວ່າລົງເຂົ້າຕີນຂອງທາງກິລາເລີຍ ແຕ່ວ່າຢູ່ໃນຕຳແໜ່ງທີ່ລ້ຳໜ້າໄປແລ້ວ ມາທີ່ໝາຍເລກ 2 ທະນາກອນ ເປັນຟຣີຄິກກາງສະໜາມ. ບານອອກໄປທາງປີກຂວາທີ່ສົມຍົງ ສົມຍົງຊິງເຂົ້າມາທາງປີກຂວາ ສາລະວັນຫຼຸດໄປຈັງຫວະນີ້ ທັນຫຼືບໍ່? ໂອ້ ຍັງເຢຍບານໄວ້ໄດ້ ບານຈັງຫວະນີ້ ໂອ້ ເຢຍບານໄວ້ໄດ້ເນາະ ແຕ່ວ່າບານຢູ່ຄົນບໍ່ຢູ່ ອອກນອກສະໜາມ. ໂອ້ ເອົາ ຊຽງຂວາງໄດ້ໂຕ້ກັບ ຊຽງຂວາງຂຶ້ນມາທີ່ໝາຍເລກ 9 ໝາຍເລກ 9 ແນມຫາໝູ່ ໝາຍເລກ 9 ຫຼອກຫຼອກ ໝາຍເລກ 9 ໄປໄດ້ຫຼືບໍ່? ຊິງເຂົ້າມາທີ່ໝາຍເລກ 7 ຕໍ່ສົນກັນເຂົ້າມາ ຍາວເກີນໄປ ສາລະວັນຕ້ອງສະກັດອອກຂ້າງ ເປັນບານໂຍນຂອງທາງຊຽງຂວາງ. ຖືວ່າມີຄວາມໄວກວ່າເນາະ ໄປເອົາບານ ແຕ່ວ່າບານຢູ່ຄົນບໍ່ຢູ່ ສາລະວັນ. ສຽງພໍດີບໍ່? ບໍ່ແຮງບໍ່? ສຽງບໍ່ຄ່ອຍ ບໍ່ຄ່ອຍ. ເປັນບານໂຍນຂອງທາງແຂວງຊຽງຂວາງ. ເອົາ ບານໂຍນໄກ ຈັງຫວະນີ້ຂອງທາງແຂວງຊຽງຂວາງ ໂຍນຍາວເຂົ້າມາ ຈັງຫວະນີ້ ໂອ້ ລູກໂຍນຂອງທາງແຂວງຊຽງຂວາງນີ້ ໂອ້ ອັນຕະລາຍເນາະ. ທັງຜູ້ຫຼິ້ນໝາຍເລກ 14 ໂຍນຊ້າຍໂຍນຂວາ ໂຍນຢູ່ໃສກໍໂຍນ ຂໍໃຫ້ແຕ່ເປັນບານອອກ ໃຫ້ເອີ້ນທາງວົງຊາຍເທບພະວົງໄປໂຍນ ເພິ່ນວ່າໂຍນຢູ່ແຈໃດກໍເອີ້ນມາ. ຖືວ່າລູກໂຍນແຕ່ລະລູກນີ້ ຖືວ່າໄດ້ສ້າງຄວາມກົດດັນ ຄວາມປັ່ນປ່ວນຕະຫຼອດ. ບານກັບໄປຕັ້ງຫຼັກໃໝ່ ທາງໝາຍເລກ 21 ເບວ ວັນນະເດດ ອອກໄປທາງປີກຂວາ ສົ່ງບານພາດ ຈັງຫວະນີ້ພາດກັນເອງ. ເປັນຟຣີຄິກຂອງທາງແຂວງຊຽງຂວາງ. ເອົາ ບານໂຍນເຂົ້າມາ ສະໂລ ຊຽງຂວາງໂມ່ງຈັງຫວະນີ້ ໂອ້ ຖືວ່າສ້າງຄວາມກົດດັນຫຼາຍໆເນາະ. ຖ້າເບິ່ງຕາມຮູບເກມແລ້ວ ເຮົາຈະເຫັນໄດ້ວ່າທາງແຂວງຊຽງຂວາງນີ້ສ້າງຄວາມກົດດັນໃສ່ກັບທາງແຂວງສາລະວັນໄດ້ຫຼາຍຈັງຫວະກວ່າເນາະ ໄດ້ຫຼາຍຈັງຫວະກວ່າ. ແຕ່ວ່າຮູບເກມແລ້ວກໍສູສີກັນຫັ້ນແຫຼະ. ຮູບເກມນີ້ເອີ້ນວ່າປ່ຽນກັນບຸກກັນຮັບ ແຕ່ວ່າລູກຊຽງຂວາງຈະມີໜຶ່ງໃນລູກໂຍນໄກ ລູກໂຍນໄກແຕ່ລະລູກນີ້ເຂົ້າໄປສ້າງຄວາມກົດດັນ ແຕ່ວ່າລູກຕໍ່ເກມທີ່ຈະຂຶ້ນໄປຍິງໄປຫຍັງນີ້ ເອີ້ນວ່າສູສີກັນ ປ່ຽນຮັບປ່ຽນບຸກ ກໍຖືວ່າບໍ່ແຕກຕ່າງກັນຫຼາຍສຳລັບເກມທັງສອງທີມນີ້. ການຕໍ່ບານ ການຄອງບານນີ້ກໍສູສີກັນແຮງເນາະ. ບານທີ່ໝາຍເລກ 2 ຊິງທີ່ເດວະນົກ ເດວະນົກ ເດວະນົກປ່ຽນບານໄປທາງປີກຂວາ ດາໂມ ດາໂມ ດາໂມໃຫ້ກັບທາງກິລາກິດຕິ ໂອ້ໂຫ ບານຫຼຸດອອກຂ້າງໄປແລ້ວ ເປັນບານໂຍນຂອງທາງສາລະວັນ. ດາໂມໃຫ້ທີ່ກິລາ ກິລາ ກິລາຫຼອກຫຼໍ່ກັນເລີຍ ກິລາ ຜ່ານເຂົ້າມາໜ້າປະຕູ ຈັງຫວະນີ້ເດວະນົກເນາະ ແຕ່ວ່າເອົາບານບໍ່ຢູ່ ຖືກບັງຫຼ່ຽມ ບານອອກຫຼັງ ເປັນບານຕັ້ງເຕະໜ້າປະຕູຂອງທາງຊຽງຂວາງ. ເປັນບານໂຍນໄກອີກເທື່ອໜຶ່ງ. ໂອ້ ຢູ່ກາງສະໜາມກໍຊິໂຍນໄກເນາະ ທາງໝາຍເລກ 14 ນີ້. ໂອ້ໂຫ ເກີດມາໂຍນອີ່ຫຼີເນາະ. ເກີດມາໂຍນອີ່ຫຼີ ຢູ່ກາງສະໜາມກໍຊິໂຍນໃຫ້ເຂົ້າປະຕູເລີຍຈັງຫວະນີ້. ຖືວ່າມີລູກສູ້ສະເພາະໂຕເນາະ ສຳລັບທີມແຂວງຊຽງຂວາງ. ໂຍນຢູ່ຂອບເສັ້ນກໍໂຍນ ໂຍນຢູ່ກາງເດີ່ນກໍຊິໂຍນໃຫ້ເຂົ້າປະຕູເລີຍ. ໂອ້ໂຫ ມີຄວາມແຮງອີ່ຫຼີ. ບານຍັງໄດ້ ບານໄປໄດ້ ກຳມະການເປົ່າຢຸດເກມ ກຳມະການໃຫ້ເປັນບານຟຣີຄິກຂອງທາງແຂວງຊຽງຂວາງ. ຢູ່ໃນຊ່ວງທ້າຍເກມແບບນີ້ ແຂວງຊຽງຂວາງສາມາດເອີ້ນເປັນຟຣີຄິກໄດ້. ຕອນນີ້ກໍຖືວ່າດຳເນີນມາຢູ່ໃນຊ່ວງທ້າຍເກມຂອງການແຂ່ງຂັນແລ້ວເນາະ ຂອງເຄິ່ງເວລາທຳອິດ ທັງສອງທີມຍັງສະເໝີກັນຢູ່ 1 ປະຕູຕໍ່ 1. ຊຽງຂວາງໂຍນຂຶ້ນມາຈັງຫວະນີ້ ໂອ້ໂຫ ເລິກເກີນໄປ ໜ້າເສຍດາຍເນາະ ທາງຊຽງຂວາງ. ໂອ້ ດິນລູກສູດຍ້ອນໆເຂົ້າໄປ ແຕ່ວ່າບານບໍ່ຢູ່ ເຮັດໃຫ້ເລິກເກີນໄປ ເຂົ້າມືຂອງທາງຈັນທະວີໄຊ. ເອົາມາທາງປີກຂວາ ທາງໝາຍເລກ 7 ຍິງຕິດຈັງຫວະນີ້. ສຳລັບກອງຊົມກອງເຊຍ ສະບາຍດີທັງ FC ທາງແຂວງຊຽງຂວາງ ແລະກໍສະບາຍດີ FC ທາງແຂວງສາລະວັນ ແລະກໍແຂວງຕ່າງໆທົ່ວປະເທດລາວເນາະ ທີ່ກຳລັງຮັບຊົມການແຂ່ງຂັນ. ສຳລັບລາຊາສະປອດຂອງເຮົາ ກໍຖືວ່າຈະມີການແຂ່ງຂັນ ຈະມີການຖ່າຍທອດສົດກັນຢູ່ຫຼາຍເກມຫຼາຍແມັດເນາະ. ເຊິ່ງວ່າແຕ່ລະມື້ກໍຈະມີການຖ່າຍທອດສົດ ມາເບິ່ງວ່າມື້ອື່ນພວກເຮົາກໍຈະໄປ ມື້ອື່ນຈະພັກເນາະ ມື້ອື່ນເນາະ. ແລ້ວມື້ວັນທີ 12 ມື້ວັນຈັນ ວັນທີ 11 ເນາະ ຈະກັບເຂົ້າມາການແຂ່ງຂັນອີກເທື່ອໜຶ່ງ. ພວກເຮົາກໍຈະໄດ້ທຳການຖ່າຍທອດສົດຕໍ່ ດຽວກໍຈະແຈ້ງໃຫ້ທ່ານຜູ້ຊົມຮູ້ລ່ວງໜ້າເນາະ ວ່າຈະໄປຖ່າຍຢູ່ສະໜາມໃດ. ແລະ ມື້ວັນທີ 13 ເປັນທີມຍິງລົງກໍຖ່າຍທຸກມື້ເນາະ ຖ່າຍທຸກມື້ ຕິດຕາມໄວ້ເລີຍ. ພວກເຮົາຈະມີການຖ່າຍທອດສົດໃຫ້ຜູ້ຊົມໄດ້ເບິ່ງ ບໍ່ແມ່ນແຕ່ແຂວງສາລະວັນເນາະ ຈະຖ່າຍເກືອບທຸກແຂວງ ແຕ່ວ່າມື້ໃດທີ່ແຂວງສາລະວັນລົງທຳການແຂ່ງຂັນ ພວກເຮົາຈະຖ່າຍສາລະວັນ ແຕ່ຖ້າມື້ໃດຄູ່ສາລະວັນບໍ່ໄດ້ລົງເຕະ ພວກເຮົາກໍຈະໄປຖ່າຍແຂວງອື່ນ ແລ້ວກໍຈະແຈ້ງໃຫ້ຜູ້ຊົມຢູ່ທາງບ້ານໄດ້ຮັບຊາບໄວ້ລ່ວງໜ້າ. ສຳລັບຜູ້ຊົມຜູ້ເຊຍ ແຟນບ້ານທີ່ຍັງບໍ່ຮູ້ວ່າມີການຖ່າຍທອດສົດທາງລາຊາສະປອດ ກໍຂໍໃຫ້ກົດໄລກົດແຊອອກໄປ ແຈ້ງໃຫ້ຫຼາຍຄົນໄດ້ຮັບຊາບເນາະ. ພວກເຮົາຈະຕິດຂອບສະໜາມແບບນີ້ຈົນຈົບ ເອີ້ນວ່າກິລາແຫ່ງຊາດໃນຄັ້ງນີ້ເລີຍ. ນີ້ຈະເປັນບານໂຍນຂອງທາງສາລະວັນ. ເອົາ ກຳມະການໃຫ້ເປັນບານໂຍນຂອງທາງຊຽງຂວາງເນາະ ກຳມະການເບິ່ງບໍ່ທັນຈັງຫວະນີ້. ເອົາບານໂຍນທາງຊຽງຂວາງຂຶ້ນມາທາງປີກຂວາ ທາງກັບຕັນທີມວຽງແກ້ວ ແສງດາຈັນ ບານອອກເສັ້ນເອງ ເປັນບານໂຍນຂອງທາງສາລະວັນ. ເອົາ ສະບາຍດີເນາະ 1,500 ກວ່າຄົນທີ່ກຳລັງເຂົ້າມາຊົມການຖ່າຍທອດສົດຂອງພວກເຮົາຢູ່ຕອນນີ້. FC ທາງຊຽງຂວາງ FC ທາງສາລະວັນເຮົານີ້ ຢູ່ທາງບ້ານນີ້ກໍຖືວ່າໃຫ້ກຳລັງໃຈນັກກິລາຂອງພວກເຮົານີ້ຫຼາຍເລີຍເນາະ. ສັງເກດເບິ່ງຈາກຍອດໄລຍອດແຊທີ່ເຂົ້າມາຊົມການຖ່າຍທອດສົດ. ຜູ້ທີ່ເຂົ້າມາຕາມຫຼັງກໍຢ່າລືມເນາະ ກົດແຊກັນອອກໄປຫຼາຍໆ. ຫຼາຍຄົນກໍບໍ່ຮູ້ວ່າມີການຖ່າຍທອດສົດ. ໂອ້ ຢາກເບິ່ງລູກ ຢາກເບິ່ງຫຼານ ຢາກເບິ່ງໝູ່ ຢາກເບິ່ງກອງ ຢາກເບິ່ງນັກກິລາແຂວງຕົວເອງ ກໍບໍ່ສາມາດເບິ່ງໄດ້ ບໍ່ຮູ້ວ່າແຂ່ງຢູ່ໃສ ບໍ່ຮູ້. ເອົາ ຫຼຸດເຂົ້າມາຈັງຫວະນີ້ ເດວະນົກ ເດວະນົກແນມເຂົ້າມາ ເດວະນົກພາດໃຫ້ກູເຊັນ. ໂອ້ໂຫ ເດວະນົກ ໂອ້ ໜ້າເສຍດາຍ ມີເດວະນົກຫຼຸດຂຶ້ນມາແລ້ວ ມີກູເຊັນ ມະນີງານຢູ່ໜ້າປະຕູ ແຕ່ວ່າເດວະນົກກະຈັບປາຈັງຫວະນີ້ ແຕ່ວ່າບານຖືກຫຼ່ຽມນອກ ຫຼຸດຫຼັງອອກໄປ ຖືວ່າ ໂອ້ ໜ້າເສຍດາຍໂອກາດທອງ ເດວະນົກ. ແລະກະຖືວ່າເປັນນັກກິລາຕົວເກົ່າ ຕົວປະສົບການຂອງທາງແຂວງສາລະວັນເນາະ ສຳລັບເດວະນົກ ແສງສົມບັດ ທີ່ວ່າດິນກັບໃຫ້ກັບທາງສາລະວັນມານີ້ ໂອ້ໂຫ ເອີ້ນວ່າ 10 ກວ່າປີເລີຍເນາະ. ໄດ້ເປັນບານໂຍນຂອງສາລະວັນ. ບານທີ່ສີໂຫຍ ກຳມະການໃຫ້ເປັນບານຂອງທາງຊຽງຂວາງ. ສີໂຫຍ ສະກັດອອກເປັນບານໂຍນຂອງຊຽງຂວາງອີກເທື່ອໜຶ່ງ. ບານເຂົ້າໄປຢູ່ໃນຂອບເຂດໜ້າປະຕູແບບນີ້ ຖືວ່າເຂົ້າລູກສູດຂອງທາງຊຽງຂວາງ. ໂອ້ ມີ FC ເພິ່ນຄອມເມັນເຂົ້າມາວ່າ ອຸດົມໄຊ 2-0 ໄຊຍະບູລີ. ໂຕນີ້ທາງໂຄສົກກໍບໍ່ຄອນເຟີມເນາະ ບໍ່ຄອນເຟີມ ເພາະວ່າຍັງບໍ່ທັນຮູ້ເທື່ອ. ດຽວຈົບເຄິ່ງເວລາທຳອິດ ພວກເຮົາກໍຈະພະຍາຍາມລາຍງານທັງສີ່ສະໜາມໃຫ້ຜູ້ຊົມໄດ້ເບິ່ງ. ມາເບິ່ງກັນທີ່ຈັງຫວະລູກໂຍນຍາວຂອງທາງຜູ້ຫຼິ້ນໝາຍເລກ 14 ວົງຊາຍ ເທພະວົງ ສັ່ງຫຼຸດເຂົ້າໄປໜ້າປະຕູເບິດເລີຍ. ໂຍນຈັງຫວະນີ້ ສະກັດອອກມາ ຍັງໄດ້ບານ ຍັງໄດ້ບານ. ໂຍນຍາວເຂົ້າໄປອີກ ຕ້ອງສະກັດອອກມາ. ກູເຊັນ ມະນີງານ ທີ່ມີຄວາມໄວສູງ ກູເຊັນ ມະນີງານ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  ກູເຊັນ ກູເຊັນ. ໂອ້ ຈັງຫວະສຸດທ້າຍ ໂອ້ ຕົບຍາວເກີນໄປ. ກູເຊັນ ມະນີງານ ນັກກິລາຈາກທະຫານແຂວງນີ້ ທ່າແລ່ນເລີຍເນາະ ເປັນນັກກິລາທີ່ມີຄວາມຄ່ອງໂຕ ມີຄວາມໄວ ແລະກະແຂງແກ່ນ. 1-1 ນີ້ບອກເລີຍເນາະວ່າແລ່ນບໍ່ທັນແນ່ນອນ. ດາວຊັນໂວລີກ 2 ສາລະວັນ ດາວຊັນໂວລີກ 2 ສາລະວັນ ທີ່ 2-3 ປີຊ້ອນເລີຍເນາະ 2-3 ປີຊ້ອນເລີຍ. ເປັນນັກກິລາທີ່ມີຄວາມໄວສູງຫຼາຍ ແລ້ວກໍມີຄວາມຍິງແຮງເນາະ ຍິງແຮງ ມີຄວາມໄວ. ມາລຸ້ນກັນຕໍ່ ຈັງຫວະນີ້ ການເປີດມຸມໂຍນຍາວເຂົ້າໄປ ຊຽງຂວາງສະກັດອອກມາ ສາລະວັນຍັງເກັບບານ ປ່ອຍໃຫ້ເປັນບານອອກ ເປັນບານໂຍນຂອງທາງສາລະວັນ. ສີໂຫຍ ສະກັດອອກມາ. ເອົາ ຊຽງຂວາງເກັບບານໄດ້ ຊຽງຂວາງເກັບບານໄດ້. ຈັງຫວະນີ້ຊຽງຂວາງຈະໂຕ້ກັບ ຊຽງຂວາງ ຊຽງຂວາງໄລ່ແລ້ວ ຊິງຂຶ້ນມາທີ່ໝາຍເລກ 19 ຂອງບານເອງເນາະ. ເອົາ ສາລະວັນໄດ້ບານທີ່ສົມຍົງອອກມາໃຫ້ກັບທາງສີໂຫຍ ສີໂຫຍ ສີໂຫຍບັງໄດ້ບໍ່? ເອົາ ຊຽງຂວາງຍາດບານໄດ້ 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 ໄປບໍ່ໄດ້ ຈັງຫວະນີ້ ສະກັດອອກຂ້າງ. ຕອນນີ້ກຳມະການຕໍ່ເວລາອອກໄປອີກ 2 ນາທີສຸດທ້າຍ ຢູ່ໃນຊ່ວງຂອງເຄິ່ງເວລາທຳອິດ. ເອົາ ອີກ 2 ນາທີສຸດທ້າຍ. ເອົາ ບານໂຍນສັ້ນໆ ກັບມາທີ່ໝາຍເລກ 16 ໝາຍ 16 ໄປບໍ່ໄດ້ ກັບມາຕັ້ງຫຼັກທາງໝາຍ 14 14 ແນມຍາວໂຍນ ເລິກເກີນໄປເນາະ ເຂົ້າມືຂອງຈັນເພັດທະວີໄຊ. ຕອນນີ້ຍັງສະເໝີກັນຢູ່ 1 ປະຕູຕໍ່ 1 ເນາະ. ເອົາ ໂຍນຍາວຂຶ້ນມາ. ກັບໄປຕັ້ງຫຼັກໃໝ່ ຈັບບານຍາວຂຶ້ນໄປ ສາດບານຍາວຂຶ້ນມາ ວໍດາເດດ ວໍດາເດດ ໂອ້ຍ ວໍດາເດດສາດຂຶ້ນໄປ ຍັງໄດ້ບານ ສາລະວັນ ຍັງໄດ້ບານ ເດວະນົກ ເດວະນົກຈະໄປບານ ຈັງຫວະນີ້ໂຍນຂຶ້ນມາ ຈັງຫວະນີ້ຂຶ້ນໄປທາງປີກຂວາ ດາໂມ ດາໂມມີໝູ່ ໂອ້ໂຫ ຈັງຫວະສຸດທ້າຍ ສາລະວັນໄດ້ຍິງ ຈັງຫວະສຸດທ້າຍ ໂອ້ ບັງ ໂອ້ ໜຶ່ງ ຍັງຕິດບລັອກ ຈັງຫວະສຸດທ້າຍ ບານຫຼຸດອອກຫຼັງ ໄດ້ເປັນບານເຕະມຸມຢູ່ໃນຊ່ວງທ້າຍເກມ. ຕອນນີ້ເກມເລີ່ມດຸເດືອດແລ້ວເນາະ ຕອນນີ້ ເກມເລີ່ມມ່ວນເລີ່ມມັນ. ສຳລັບ FC ທີ່ເຂົ້າມາເບິ່ງມາຊົມ ຕອນນີ້ຢ່າລືມເນາະ ຄົນລະກຳລັງໃຈ ຄົນລະໄລ ຄົນລະແຊ ກົດເຂົ້າໄປ ກົດເຂົ້າໄປ ແຊເຂົ້າໄປ ໃຫ້ FC ຢູ່ທາງບ້ານໄດ້ເບິ່ງໄດ້ຊົມນຳກັນ. ຫຼາຍຄົນນີ້ຊອກຫາການຖ່າຍທອດສົດບໍ່ເຫັນ ຜູ້ທີ່ເຫັນແລ້ວກໍຢາກຂີ້ຖີ່ໝູ່ເນາະ ທີ່ເຫັນແລ້ວຍັງເປັນບານລ້ຳໜ້າແລ້ວ. ເພາະວ່າກົດຂອງເຟສບຸກນີ້ ຖ້າເຮົາບໍ່ແຊນີ້ ເພິ່ນຈະປິດ. ພໍ່ໃຫຍ່ມັກເຮົານີ້ຂີ້ຖີ່ຕົວະ ຄັນເຮົາບໍ່ແຊ ເຮົາບໍ່ໃຈກວ້າງ ເຮົາຂີ້ຖີ່ນີ້ ເພິ່ນກໍຂີ້ຖີ່ຄືນ ເພິ່ນປິດໄວ້. ສະນັ້ນ ຜູ້ທີ່ເຂົ້າມາເບິ່ງມາຊົມນີ້ ກໍຕ້ອງກົດແຊອອກໄປເນາະ ໃຫ້ກອງຊົມກອງເຊຍໄດ້ເຊຍນຳກັນ. ກຳມະການເປົ່າໝາກຫວີດຍາວ ຈົບເວລາໃນການແຂ່ງຂັນໃນເຄິ່ງເວລາທຳອິດ ສາລະວັນ ແລະ ແຂວງຊຽງຂວາງສະເໝີກັນ 1 ປະຕູຕໍ່ 1 ເຊິ່ງວ່າທາງແຂວງຊຽງຂວາງໄດ້ປະຕູຂຶ້ນນຳກ່ອນຈາກຜູ້ຫຼິ້ນໝາຍເລກ 22 ອັນຊັນ ໄຊຍະວົງ ຈາກໃນນາທີທີ 10 ແລະກະທາງສາລະວັນໄດ້ປະຕູຕີສະເໝີຈາກລູກຈຸດໂທດ ຈາກຜູ້ຫຼິ້ນໝາຍເລກ 16 ສອນເພັດ ຫຼ້າໄຊສຸກ. ຖືວ່າຈົບເຄິ່ງເວລາທຳອິດ ອີງຕາມຮູບເກມກໍຖືວ່າທັງສອງທີມມີຄວາມຄູ່ຄີສູສີກັນ ວ່າມີຄວາມຄູ່ຄີສູສີ ປ່ຽນກັນບຸກ ປ່ຽນກັນຮັບ. ຄັນເບິ່ງຕາມຮູບເກມແລ້ວ ທາງໂຄສົກນີ້ວ່າຍັງບໍ່ມີທີມໃດທີ່ຈະສ້າງຄວາມໄດ້ປຽບໄດ້ເທື່ອເນາະ ຖືວ່າສູສີກັນໄປທຸກທີມເລີຍ. ໂອ້ ບໍ່ມາ ໄປທາງລຸ່ມ ມາຊິ ທາງລຸ່ມ ສາຍຊິຫຼຸດ ສາຍຊິຫຼຸດ. ນີ້ນະ ທາງນີ້ ຫ້າມເຂົາໂລດ ຫ້າມເຂົາໂລດ ເຕະຫຼຸດໄປກໍໄດ້. ຫຶ? ກອງເຊຍໃຜ? ສຳລັບການແຂ່ງຂັນໃນມື້ນີ້ເນາະ ພວກເຮົາກໍຈະມີການຖ່າຍທອດສົດຢູ່ຄູ່ດຽວ ແຕ່ວ່າການຖ່າຍທອດສົດທັງໝົດນີ້ ການແຂ່ງຂັນໃນມື້ນີ້ນີ້ ມັນຈະມີທັງໝົດຢູ່ສີ່ຄູ່ເນາະ ມີທັງໝົດຢູ່ສີ່ຄູ່. ຢູ່ສະໜາມກິລາລ້ານຊ້າງ ແມ່ນແຂວງໄຊຍະບູລີ ພົບກັບອຸດົມໄຊ. ສະໜາມກິລາຫຼັກ 16 ນອກ ແມ່ນສະຫວັນນະເຂດ ພົບກັບແຂວງບໍລິຄຳໄຊ. ສະໜາມກິລາມະຫາໄລແຫ່ງຊາດທີ່ແຂ່ງຂັນກັນຢູ່ຕອນນີ້ ແມ່ນສາລະວັນພົບກັບຊຽງຂວາງ. ແລ້ວກະອີກສະໜາມໜຶ່ງເນາະ ສະໜາມກອງທັບຫຼັກ 5 ແມ່ນແຂວງຫຼວງນ້ຳທາ ພົບກັບແຂວງວຽງຈັນ. ສຳລັບຜົນການແຂ່ງຂັນ ທາງໂຄສົກກໍຈະນຳມາລາຍງານໃຫ້ຊາບອີກເທື່ອໜຶ່ງເນາະ ໃຫ້ຊາບອີກເທື່ອໜຶ່ງ. ເອົາ ດຽວພວກເຮົາພັກກັນຄາວໜຶ່ງເນາະ ດຽວຈະກັບເຂົ້າມາສູ່ບັນຍາກາດໃນການແຂ່ງຂັນເຄິ່ງເວລາທີສອງກັນຕໍ່. ກ່ອນຈະໄດ້ເສື້ອໜຶ່ງໂຕ ຕ້ອງຜ່ານຈັກຂັ້ນຕອນຈຶ່ງສຳເລັດ? ໄປເບິ່ງນຳກັນເລີຍ. ສຳລັບຂັ້ນຕອນທີ່ກ່າວມານີ້ເປັນພຽງພາກສ່ວນໜຶ່ງຂອງການຜະລິດເສື້ອເດີ້ ແລະ ຜູ້ໃດທີ່ວ່າສົນໃຈຢາກຜະລິດເສື້ອທີມເປັນເອກະລັກຂອງທີມຕົນເອງ ສັ່ງມາໄດ້ ບໍ່ຕ້ອງເສຍຄ່າອອກແບບ ບໍ່ຕ້ອງເສຍຄ່າພິມ ບໍ່ຕ້ອງເສຍຄ່າຫຍິບ ບໍ່ຕ້ອງເສຍຄ່າໃດໆເລີຍ ພຽງແຕ່ລູກຄ້າຈ່າຍຄ່າຜ້າແລ້ວຈົບເລີຍເນາະ. ງານອອກແບບຟຣີ ງານພິມຟຣີ ເລືອກຜ້າ ເລືອກສີ ເລືອກໄຊໄດ້ ຕາມໃຈເລີຍເດີ້. ເຮັດຕາມແບບຂອງລູກຄ້າໄດ້ເນາະ ເຮັດຕາມຄໍເລັກຊັນຂອງລູກຄ້າໄດ້. ບໍ່ວ່າຈະເປັນຄໍ ເປັນແຂນ ເປັນຫຍັງໄດ້ທຸກແບບຕາມສັ່ງເລີຍ. ໃຜທີ່ວ່າສົນໃຈຢາກໄດ້ກະທັກເຂົ້າມາໄດ້ທີ່ເພຈ ລາຊາສະປອດເສື້ອກິລາພິມລາຍ ຫຼື ເບິ່ງຣີວິວໄດ້ທີ່ເພຈ ລາຊາສະປອດເສື້ອກິລາພິມລາຍ ຫຼືວ່າຕິກຕັອກ ລາຊາສະປອດເສື້ອກິລາພິມລາຍ ຕາມເບີໂທທີ່ຂຶ້ນມາໜ້າຈໍນີ້ເລີຍເດີ. ອຸປະກອນກິລາ ຫຼືວ່າເສື້ອຜ້າ ທັກມາໄດ້ ຈະມາເບິ່ງໜ້າຮ້ານ ຫຼືວ່າສັ່ງທາງອອນລາຍກໍໄດ້ເດີ. ສຳລັບຂໍ້ມູນຕິດຕໍ່ແມ່ນຢູ່ໜ້າໂປຣໄຟລ໌ເດີ. ກ່ອນຈະໄດ້ເສື້ອໜຶ່ງໂຕ ຕ້ອງຜ່ານຈັກຂັ້ນຕອນຈຶ່ງສຳເລັດ? ໄປເບິ່ງນຳກັນເລີຍ. ສຳລັບຂັ້ນຕອນທີ່ກ່າວມານີ້ເປັນພຽງພາກສ່ວນໜຶ່ງຂອງການຜະລິດເສື້ອເດີ. ແລະ ຜູ້ໃດທີ່ວ່າສົນໃຈຢາກຜະລິດເສື້ອທີມເປັນເອກະລັກຂອງທີມຕົນເອງສັ່ງມາໄດ້ ບໍ່ຕ້ອງເສຍຄ່າອອກແບບ ບໍ່ຕ້ອງເສຍຄ່າພິມ ບໍ່ຕ້ອງເສຍຄ່າຫຍິບ ບໍ່ຕ້ອງເສຍຄ່າໃດໆເລີຍ. ພຽງແຕ່ລູກຄ້າຈ່າຍຄ່າຜ້າແລ້ວຈົບເລີຍເນາະ. ງານອອກແບບຟຣີ ງານພິມຟຣີ ເລືອກຜ້າ ເລືອກສີ ເລືອກໄຊໄດ້ ຈັບຈ່າຍໄດ້ເດີ. ເຮັດຕາມແບບຂອງລູກຄ້າໄດ້ເນາະ ເຮັດຕາມຄໍເລັກຊັນຂອງລູກຄ້າໄດ້. ບໍ່ວ່າຈະເປັນຄໍ ເປັນແຂນ ເປັນຫຍັງໄດ້ທຸກແບບຕາມສັ່ງເລີຍ. ໃຜທີ່ວ່າສົນໃຈຢາກໄດ້ກະທັກເຂົ້າມາໄດ້ທີ່ເພຈ ລາຊາສະປອດເສື້ອກິລາພິມລາຍ ຫຼື ເບິ່ງຣີວິວໄດ້ທີ່ເພຈ ລາຊາສະປອດເສື້ອກິລາພິມລາຍ ຫຼືວ່າຕິກຕັອກ ລາຊາສະປອດເສື້ອກິລາພິມລາຍ ຕາມເບີໂທທີ່ຂຶ້ນມາໜ້າຈໍນີ້ເລີຍເດີ. ເຕະໄດ້ຜູ້ໃຫຍ່ ເຕະໄດ້ ເຕະເດີນກິນເດີນໜ້າຈຽມໄດ້ພ້ອມເດີ. ເອົາ ສະບາຍດີທ່ານຜູ້ຊົມທີ່ເຄົາລົບ ນຳທ່ານເຂົ້າມາສູ່ບັນຍາກາດໃນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ກັບເຂົ້າມາສູ່ບັນຍາກາດການແຂ່ງຂັນບານເຕະຊາຍ ນັດເປີດສະໜາມເນາະ ລະຫວ່າງແຂວງສາລະວັນເສື້ອສີຟ້າ ແລະກະທັງແຂວງຊຽງຂວາງເສື້ອສີຂາວ. ປັດຈຸບັນທຳການແຂ່ງຂັນຢູ່ໃນຊ່ວງຂອງເຄິ່ງເວລາທີ 2 ຢູ່ທີ່ສະໜາມກິລາ ມຊ ມະຫາວິທະຍາໄລແຫ່ງຊາດ. ໃນເຄິ່ງເວລາທີ 1 ກໍຖືວ່າສະເໝີກັນໄປ 1 ປະຕູຕໍ່ 1. ຕອນນີ້ກໍຖືວ່າມາເບິ່ງຢູ່ໃນເຄິ່ງເວລາທີ 2 ເນາະ ວ່າຈະມີການແກ້ເກມກັນໄດ້ແນວໃດເນາະ ທັງສອງທີມ. ເອົາ ຊຽງຂວາງໄດ້ ກັບຕັນເຈີກັບຕັນ ມື້ນີ້ກັບຈັນວໍລະເດດເຈີກັບກັບຕັນໝາຍເລກ 9 ໄປໄດ້ຫຼືບໍ່? ຫຼ່ຽມ ໂອ້ໂຫ ເສຍຫຼ່ຽມໃຫ້ຊຽງຂວາງ ຊຽງຂວາງໄປໄດ້ ຊິງບານເຂົ້າມາ ກັບເຂົ້າມາຄືນໃຫ້ທີ່ໝາຍເລກ 22 ຜ່ານເຂົ້າມາຈາກ ດາໂມຍັງຊ່ວຍສະກັດໄວ້ໄດ້. ໂອ້ ຖືວ່າທາງກັບຕັນວຽງແກ້ວ ແສງດາຈັນນີ້ ໂອ້ໂຫ ມີຄວາມຄ່ອງໂຕສູງເລີຍເນາະ. ກັບເຂົ້າມາໂຍນໄກເລິກໆເຂົ້າໄປ ມັນວຸ່ນວາຍຢູ່ໃນໜ້າກອບເຂດໂຕຂອງທາງສາລະວັນ. ຖືວ່າທາງແຂວງຊຽງຂວາງນີ້ຖືວ່າມີການໂຍນໄກປະຈຳເລີຍເນາະ ຖືວ່າມີການໂຍນໄກ ຖືວ່າລູກໂຍນໄກນີ້ເປັນລູກຫາກິນເລີຍ. ເອົາ ມາເບິ່ງລູກໂຍນໄກຈັງຫວະນີ້ຈາກຜູ້ຫຼິ້ນໝາຍເລກ 14 ວົງໄຊ ເທບພະວົງ ອີກເທື່ອໜຶ່ງ. ໂຍນຍາວໆເຂົ້າໄປໄດ້ມົງຈັງຫວະນີ້ ຄ່ອຍເກີນໄປ. ໂອ້ໂຫ ສ້າງຄວາມກົດດັນໃຫ້ກັບທາງສາລະວັນ ສາລະວັນໂຕ້ກັບຍາວຂຶ້ນມາ ສະກັດອອກ. ບານຍັງຢູ່ໃນສະໜາມເນາະ. ສາດຍາວຂຶ້ນມາ ສາລະວັນເກັບບານໄດ້ທາງແດນກາງ ສີໂຫຍ ສີໂຫຍ ສີໂຫຍໄປບໍ່ໄດ້. ກັບເຂົ້າມາຕັ້ງຫຼັກໃໝ່ກັບສີໂຫຍອີກເທື່ອໜຶ່ງ ໄປບໍ່ໄດ້. ກັບມາທີ່ວໍລະເດດ. ກັບຄືນໄປຫາຜູ້ຮັກສາປະຕູອີກເທື່ອໜຶ່ງ. ມາທີ່ໝາຍເລກ 19 ຫຼອກໆ ເອົາເສຍການຄອງບານໃຫ້ກັບທາງສາລະວັນ ກິລາ ກິລາ ຈັງຫວະ ໂອ້ໂຫ ກິລາ ໂອ້ຍ ໂອ້ ຖືວ່າສະແດງອາການແບບນີ້ບໍ່ຄ່ອຍດີເລີຍເນາະ ທາງຜູ້ຫຼິ້ນໝາຍເລກ 19 ຂອງແຂວງຊຽງຂວາງ ຫັນໜ້າມາໃສ່ກິລາ ສະແດງຄວາມທ່າເອີ້ນສະໃຈ ຖືວ່າເປັນເລື່ອງທີ່ບໍ່ເໝາະສົມປານໃດເນາະ ແບບນີ້ເນາະ. ເພາະວ່າຖ້ານັກກິລາບໍ່ຢູ່ໃນເກມອາດຈະເຮັດໃຫ້ໃຈຮ້ອນໄດ້ ແຕ່ວ່າກໍໜ້າຈະບໍ່ມີບັນຫາເນາະ ນັກກິລາທັງສອງທີມ. ບານຢູ່ໃນທາງໝາຍເລກ 22 ແທງເຂົ້າມາໃຫ້ກັບທາງແດນໜ້າຊຽງຂວາງ ວຽງແກ້ວ ວຽງແກ້ວ ໂອ້ ບານ ຈັງຫວະນີ້ ກຳມະການໃຫ້ດິນຕອງ ບານໂຍນຍາວຂຶ້ນມາ ສາລະວັນໄດ້ບານ. ໂອ້ ບໍ່ມີຜູ້ຫຼິ້ນຂອງທາງສາລະວັນ ໜ້າເສຍດາຍ ບໍ່ມີຜູ້ຫຼິ້ນຂອງທາງສາລະວັນຢູ່ທາງແດນໜ້າ. ເອົາ ກຳມະການໃຫ້ດິນຕໍ່ເນາະ ບໍ່ມີເຈັບ ບໍ່ມີ. ຈັງຫວະນີ້ ຊຽງຂວາງໄດ້ຂຶ້ນທາງປີກຂວາ ຍັງຂຶ້ນໄປໄດ້ ເປັນບານໂຍນຂອງທາງແຂວງຊຽງຂວາງ. ຖືວ່າເປັນກັບຕັນທີມວຽງແກ້ວ ແກ້ວດາຈັນ ຕອນນີ້ໄດ້ຮັບອາການບາດເຈັບຢູ່ໜ້າປະຕູຂອງທາງແຂວງສາລະວັນ. ຢູ່ທີ່ສະໜາມກິລາ ມຊ ກໍຖືວ່າ ໂອ້ ບັນຍາກາດກອງຊົມກອງເຊຍນີ້ຫຼາຍເລີຍເນາະ ບັນຍາກາດກອງຊົມກອງເຊຍຫຼາຍ. ສຳລັບມື້ນີ້ການຖ່າຍທອດສົດຂອງພວກເຮົາອາດຈະຍັງບໍ່ທັນສົມບູນເນາະ ເນື່ອງຈາກວ່າການກຽມໂຕຂຶ້ນມາຖ່າຍທອດສົດນີ້ໜ້ອຍເກີນໄປ. ທຳອິດນີ້ກໍຕ້ອງຂໍໂທດຂໍອະໄພເນາະ ທຳອິດກໍຈະຄິດວ່າຈະບໍ່ໄດ້ມາຖ່າຍທອດສົດ ຄິດວ່າຈະບໍ່ໄດ້ມາຖ່າຍທອດສົດ ເນື່ອງຈາກວ່າຈະໃຊ້ທີມງານຫຼາຍ ໃຊ້ທີມງານຫຼາຍເນາະ ໃຊ້ທີມງານຫຼາຍ ແລ້ວກໍໃຊ້ງົບປະມານສູງ ກໍເລີຍວ່າຈະບໍ່ໄດ້ມາຖ່າຍ. ຫຼັງຈາກນັ້ນກໍປ່ຽນໃຈມາຖ່າຍ ໃນເກມຕໍ່ໄປເນາະ ຈະຈັດຄັກໆກວ່ານີ້. ເອົາ ມາເບິ່ງບານໂຍນຍາວຂອງທາງແຂວງຊຽງຂວາງ ໂຍນເຂົ້າມາ ໄດ້ໂມ່ງຍັງຕິດບລັອກ ຍັງໄດ້ບານ ຊຽງຂວາງໄດ້ບານຢູ່ໜ້າປະຕູ ຊຽງຂວາງໄດ້ບານ ຍິງເຂົ້າມາ ຈັງຫວະນີ້ເບົາເກີນໄປ ເກີໄດ້ບານ ຈະດິນບານໄວ ສາດຍາວຂຶ້ນມາໃຫ້ກັບທາງກູເຊັນ ມານີງານ. ໂອ້ໂຫ ຍັງ ທາງກູເຊັນ ມານີງານ. ບານຍັງຢູ່ທີ່ປີກຂວາ. ເອົາ ສະບາຍດີເນາະ ກອງຊົມກອງເຊຍ. ເອົາ ມາເບິ່ງຈັງຫວະນີ້ ຊຽງຂວາງໄດ້ທາງປີກຂວາ ຈັງຫວະສຸດທ້າຍຈະຜ່ານບານເຂົ້າມາໜ້າປະຕູ ແຕ່ວ່າຕິດບລັອກ. ສະບາຍດີ FC ທີ່ຢູ່ທາງບ້ານ ທັງຊຽງຂວາງ ແລະກະແຂວງສາລະວັນ. ບານໂຍນເຂົ້າມາ. ເປັນບານຕັ້ງເຕະໜ້າປະຕູຂອງທາງເພັດທະວີໄຊ. ເພັດທະວີໄຊໂຍນຍາວຂຶ້ນມາ. ເອົາ ບານອອກຂ້າງເນາະ ເປັນບານໂຍນຂອງທາງແຂວງຊຽງຂວາງ. ເອົາ ດຽວ ໝາຍເລກ 17 ໄປບໍ່ໄດ້. ຖືວ່າເປັນບານໂຍນຂອງທາງສາລະວັນອີກເທື່ອໜຶ່ງ ໂອ້ ຂອງທາງແຂວງຊຽງຂວາງ. ຮູບເກມນີ້ປ່ຽນບຸກປ່ຽນຮັບສູສີກັນແຮງເນາະ ທັງສອງທີມນີ້ເອີ້ນວ່າຮູບເກມສູສີກັນຫຼາຍ ເກືອບຈະເຮັດຫຍັງກັນບໍ່ໄດ້ເລີຍ. ຕອນນີ້ມີຜູ້ຫຼິ້ນຂອງທາງແຂວງຊຽງຂວາງບາດເຈັບ ກຳມະການຕ້ອງເປົ່າຢຸດເກມກັບຄືນອີກເທື່ອໜຶ່ງ. ໂອ້ ສະບາຍດີ FC ທາງຊຽງຂວາງຂອງພວກເຮົາ FC ທາງຊຽງຂວາງ ທາງສາລະວັນ ທີ່ເຂົ້າມາເບິ່ງຮັບຊົມການຖ່າຍທອດສົດຂອງພວກເຮົາ ຖືວ່າຫຼາຍເດ້ເນາະ FC ທັງສອງແຂວງ. ບານເຕະຢູ່ທີ່ກາງສະໜາມຂອງແຂວງຊຽງຂວາງ ໂຍນຍາວໆຂຶ້ນມາ ໄດ້ໂມງສະກັດມາ ສາລະວັນສະກັດອອກມາກ່ອນ ສົມຍົງ ສົມຍົງແທງຍາວຂຶ້ນມາທີ່ເດວະນົກ ເດວະນົກ ເດວະນົກປ່ຽນຂຶ້ນໄປທາງປີກຊ້າຍ ເອົາບານທົ່ງໃດຈັງຫວະນີ້ ໂອ້ ຍາວເກີນໄປ ໂອ້ ໜ້າເສຍດາຍເນາະ ມີເຖິງສອງຄົນ ມີທັງຜູ້ຫຼິ້ນໝາຍເລກ 2 ທະນາກອນ ແລະກະທັງກູເຊັນ ມະນີງາມ ແຕ່ວ່າຈັບບານບໍ່ຢູ່ ເຮັດໃຫ້ທາງບານຍາວເກີນໄປເນາະ ຜູ້ຫຼິ້ນທາງຊຽງຂວາງຕ້ອງສະກັດອອກຂ້າງ. ເປັນບານໂຍນຂອງທາງແຂວງຊຽງຂວາງ. ບານນີ້ອອກຫົວອອກກ້ອຍອອກໃຜກະໄດ້ອີ່ຫຼີເນາະ ບານນີ້ເນາະ ຕອນນີ້ສູສີກັນແຮງ ສ້າງຄວາມກົດດັນໃຫ້ກັບ FC ທັງສອງທີມ. ບານເດິກເຂົ້າມາ ເພັດທະວີໄຊຕ້ອງອອກມາຮັບບານຢູ່ເທິງເລີຍເນາະ ຖືວ່າບານໂຍນຍາວຂຶ້ນມາຂອງທາງແຂວງຊຽງຂວາງ. ເພັດທະວີໄຊ ເປັນບານໂຍນຂອງທາງແຂວງຊຽງຂວາງ. ຕອນນີ້ຖືວ່າເວລາຜ່ານໄປແລ້ວເນາະ ເກືອບ 60 ນາທີ ຍັງສະເໝີກັນຢູ່ 1 ປະຕູຕໍ່ 1. ເອົາ ຜ່ານເຂົ້າມາທາງແດນກາງ ໄດ້ຈັງຫວະ ຈັງຫວະນີ້ ໂອ້ ຜ່ານບານເຂົ້າມາງາມເນາະ ທາງຜູ້ຫຼິ້ນໝາຍເລກ 9 ວຽງແກ້ວ ແສງດາຈັນ ແຕ່ຈັງຫວະບອນເລ ຈັງຫວະນີ້ຖືວ່າຍັງຫ່າງ ຖືວ່າໄກປະຕູເລີຍເນາະ. ບານຕັ້ງເຕະໜ້າປະຕູ. ແບັດເບິດ ແບັດເບິດ. ມັນບໍ່ທັນຄອຍ. ຖືວ່າຈັງຫວະເມື່ອກີ້ນີ້ຕ້ອງຂໍໂທດເນາະ ທາງໂຄສົກຄາ ມັນແບັດ ໂອ້ ຈັງຫວະນີ້ຈະມີນັກກິລາບາດເຈັບທັງສອງຄົນເນາະ ກຳມະການເບິ່ງວ່າເປັນການເຕະຊ້າຂອງທາງແຂວງຊຽງຂວາງເນາະ ວ່າສາລະວັນເຂົ້າຖືກບານກ່ອນ ແຕ່ວ່ານັກກິລາເຈັບທັງສອງຄົນເລີຍຕອນນີ້. ເຈັບທັງສອງຄົນເລີຍເນາະ ທັງຊຽງຂວາງ ແລະກະທັງສາລະວັນ. ທາງສາລະວັນຈະເປັນທາງດາໂມ. ນີ້ກໍຈະເປັນທັງ FC ກອງເຊຍຂອງທາງສາລະວັນ ແລະກະທັງກອງເຊຍຂອງຈຳປາສັກເນາະ ມາໃຫ້ກຳລັງໃຈແຟນບານຂອງຈຳປາສັກສາລະວັນ ໃຫ້ກຳລັງໃຈນັກກິລາສາລະວັນ ແລະກະຢູ່ເບື້ອງຂວາມືຈະເປັນກອງເຊຍຂອງທາງແຂວງຊຽງຂວາງ ທີ່ວ່າຫຼາຍຄົນເນາະ ແຂວງຊຽງຂວາງ. ບັດນີ້ດາໂມຖືວ່າລຸກຂຶ້ນມາແລ້ວເນາະ ຖ້າວ່າໜ້າຈະໂອເຄເນາະ ດາໂມ ສາລະວັນ ແຕ່ວ່າຊຽງຂວາງໜ້າຈະໂອເຄທັງສອງທີມເນາະ ໜ້າຈະບໍ່ມີບັນຫາຫຍັງ ກໍຖືວ່າເປັນເລື່ອງທີ່ດີ. ເອົາ ສຳລັບກອງຊົມກອງເຊຍທີ່ເຂົ້າມາເບິ່ງມາຊົມເນາະ ຢ່າລືມເນາະ ຄົນລະໄລ ຄົນລະແຊ ກົດກັນອອກໄປດ່ວນເລີຍເນາະ ເພາະວ່າການທີ່ເຮົາກົດໄລກົດແຊຈະເປີດການມອງເຫັນ ເຮັດໃຫ້ກອງເຊຍຄົນອື່ນໄດ້ຮັບການຊົມການຖ່າຍທອດສົດໄປພ້ອມໆກັນ. ຕອນນີ້ກຳມະການໃຫ້ເປັນບານຟາວ ບານຟຣີຄິກກາງສະໜາມຂອງທາງແຂວງສາລະວັນ. ໂຍນຍາວຂຶ້ນມາ ທະນາກອນ ບໍ່ມີຜູ້ຫຼິ້ນສາລະວັນ ຍັງເກັບໄວ້ທີ່ແຖວສອງ. ຈັງຫວະນີ້ ຊິດຍ່ອຍໆເຂົ້າມາ ເດວະນົກແທງສົມບັດ ອ່ານກັນຂາດແລ້ວເນາະ ແຕ່ວ່າອອກໄປຜິດຫຼ່ຽມໜ້ອຍດຽວເທົ່ານັ້ນ. ຈັງຫວະນີ້ ບານລ້ຳໜ້າ ແຕ່ວ່າຂຶ້ນໄປດີເນາະ ແຕ່ວ່າເປັນບານລ້ຳໜ້າກ່ອນ. ບານຕັ້ງເຕະໜ້າປະຕູ ໂຍນຍາວຂຶ້ນມາທາງ 22 ຍັງເອົາບານລົງໄດ້ ຍັງພັກບານລົງໄດ້. ຈັງຫວະນີ້ຫຼຸດເຂົ້າມາທາງແດນກາງ ໝາຍເລກ 22 ຜ່ານເຂົ້າໄປທາງແດນໜ້າ ໃຫ້ກັບທາງໝາຍເລກ 7 ໝາຍເລກ 7 ໝາຍເລກ 7 ຂຶ້ນໄປທາງປີກຊ້າຍ ໝາຍເລກ 7 ຫາງຂາ ຈັງຫວະນີ້ ໂອ້ ຍິງຍັງຕິດບລັອກ ຖືກບລັອກຂອງທາງຜູ້ຫຼິ້ນໝາຍເລກ 21 ເບວສອນ ທອງຄຳ ສະກັດອອກເປັນບານເຕະມຸມຂອງທາງແຂວງຊຽງຂວາງ. ທັງສອງທີມນີ້ເປັນຄູ່ ເອີ້ນວ່າ ຂໍອະນຸຍາດໃຊ້ຄຳເວົ້າແບບບ້ານໆເນາະ ເພິ່ນວ່າເປັນຄູ່ແຄ້ນກັນ ເພິ່ນວ່າ ທາງຊຽງຂວາງກໍຖືວ່າເຄີຍຊະນະສາລະວັນຢູ່ໃນຊຽງຂວາງເກມໃນຮອບແປດທີມ ສາລະວັນກໍເຄີຍເສຍ ເພິ່ນວ່າມື້ນີ້ຂໍລ້າງຕາ ຫຼືວ່າຊຽງຂວາງຈະຢ້ຳແຄ້ນ ຊຽງຂວາງ ໂອ້ ຫຼຸດລາວໄປທາງຫຼັງ. ຈະເປັນສາລະວັນຈະລ້າງແຄ້ນ ຫຼືວ່າຊຽງຂວາງຈະຢ້ຳແຄ້ນມື້ນີ້ ຕ້ອງມາເບິ່ງກັນ ຫຼືວ່າຈະຈັບມືກັນແບ່ງກັນໄປຄົນລະ 1 ຄະແນນ ຫຼືວ່າຈະມີໃຜເອົາຊະນະໄດ້ຫຼືບໍ່. ຕອນນີ້ເວລາຜ່ານໄປແລ້ວ 62 ນາທີ ຍັງສະເໝີກັນຢູ່ 1 ປະຕູຕໍ່ 1. ເປັນບານໂຍນຂອງຊຽງຂວາງ. ກຳມະການເປົ່າຢຸດເກມເນາະ ມີນັກກິລາຂອງທາງສາລະວັນບາດເຈັບ. ຕອນນີ້ຢູ່ທີ່ຂອບສະໜາມສາລະວັນມີສອງຜູ້ຫຼິ້ນເນາະ ທັງໝາຍເລກ 12 ແລະກໍໝາຍເລກ 18. ໝາຍເລກ 12 ນີ້ເປັນທາງ ພົມມະຈັນ ແລະກໍໝາຍເລກ 18 ນີ້ເປັນ ວິທະຍາ ສ ພະໄຊ. ຕອນນີ້ທາງໂຄດປະສານມິດ ຫຼືວ່າຈານແກນີ້ ກຽມປ່ຽນນັກກິລາເຮົາລຸກລົງໄປ ແລະກໍທາງແດນຫຼັງເນາະ ໝາຍເລກ 12 ນີ້ແດນຫຼັງ ແດນໜ້ານີ້ເປັນ ສ ພະໄຊ. ສ ພະໄຊ ນີ້ເປັນນັກກິລາພຽງແຕ່ 16 ປີເທົ່ານັ້ນເນາະ ຖືວ່າມີນັກກິລາທີ່ມີຄວາມໂດດເດັ່ນ. ມາເບິ່ງວ່າຈະມີການແກ້ເກມແນວໃດ ຖອດເດວະນົກອອກບໍ່ ຫຼືວ່າແນວໃດເນາະ ເພາະວ່າເບິ່ງວ່າຈະສົ່ງດາວລຸ້ງລົງໄປທີ່ມີຄວາມໄວກວ່າ. ຈະເປັນທາງສີໂຮຍເນາະ ທາງຜູ້ຫຼິ້ນອອກໄປທາງຂ້າງສະໜາມ ມີອາການບາດເຈັບ. ເອົາ ສະບາຍດີເນາະ FC ທັງຊຽງຂວາງ ແລະກະສາລະວັນທີ່ເຂົ້າມາ ຢ່າລືມເນາະ ເປັນກຳລັງໃຈໃຫ້ນັກກິລາທັງສອງທີມ. ເອົາ ສາລະວັນໂຍນຍາວຂຶ້ນມາ 1 ຕໍ່ 4 ສາລະວັນ. ຊຽງຂວາງ ໂອ້ໂຫ ມີຄວາມໄວ ເອີ້ນວ່າແຜງໜ້າແຜງຫຼັງນີ້ຂະຫຍັນດີເນາະ ຊ່ວຍກັນຕ້ານ ປ່ຽນກັນບຸກ. ຊຽງຂວາງໂຍນຂຶ້ນມາ ວິລະເດດ ວິລະເດດສາດອອກມາ ຊຽງຂວາງຍັງເກັບບານໄດ້ ຊຽງຂວາງເກັບບານໄດ້ຢູ່ໜ້າປະຕູ ຊຽງຂວາງແທງຂຶ້ນໄປ ຈັງຫວະນີ້ໝາຍເລກ 9 ເຈົ້າຈໍ ເຈົ້າຈໍ ໂອ້ໂຫ ໂອ້ໂຫ ບໍ່ໜ້າເຊື່ອ ບໍ່ໜ້າເຊື່ອ ບານເຫຼືອແຕ່ໂກນກັບປະຕູ. ສາລະວັນຈະໂຕ້ກັບຄືນ ສາລະວັນຈະໂຕ້ກັບຄືນ ກູເຊນ ມະນີງາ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 ນ ຮຽບຮ້ອຍ ຮຽບຮ້ອຍ ໂກ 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 ໂອ້ ບອກແລ້ວ ບອກແລ້ວ ກູເຊນ ມະນີງານ ບໍ່ແມ່ນທີ່ຈະໄປຈັບຫຼິ້ນໆໄດ້ເນາະ. ອັນນີ້ຄືບອກໂລດວ່າ ຫາຕົວປະກົບຍາກ ດາວຊັນໂວລີກ 2 ສາລະວັນ ສາມສະໄໝຊ້ອນເນາະ ກູເຊນ ມະນີງານ ເປັນນັກຫຼິ້ນທີ່ມີຄວາມແຂງແກ່ນ ມີຄວາມຄ່ອງໂຕສູງ ໂຕ້ກັບຈັງຫວະໄວໆນີ້ ກອງຫຼັງນີ້ປະກົບຍາກແນ່ນອນ. ເອົາ ຍິງບໍ່ໄດ້ ຖືກສວນກັບ ຄັນເພິ່ນ ພາສາບ້ານເພິ່ນເອີ້ນວ່າຖືກໂທດເນາະ ເຮັດບໍ່ໄດ້ ຖືກລົງໂທດ ເພິ່ນວ່າຟ້າດິນລົງໂທດ. ອັນນີ້ເວົ້າພາສາມ່ວນໆເດີ ທັງໂຄສົກກະເຊຍທັງສອງທີມ ເຖິງຈະເປັນຄົນສາລະວັນ ແຕ່ວ່າເວລາມາເຮັດໜ້າທີ່ບັນລະຍາຍ ຂ້າພະເຈົ້າຈະເປັນຄົນກາງທັງສອງທີມເລີຍເນາະ. ໂອ້ ໜ້າສົນໃຈ ໂຄດແກ່ປ່ຽນຕົວ ທາງແດນກາງກະປ່ຽນນະ ແດນໜ້າກະປ່ຽນ ແດນຫຼັງກະປ່ຽນມື້ນີ້. ຕອນນີ້ສາລະວັນຂຶ້ນນຳໄປແລ້ວເນາະ ຂຶ້ນນຳໄປແລ້ວ. ໄດ້ສົ່ງນັກກິລາໝາຍເລກ 18 ວິທະຍາ ສອນພະໄຊ ເຂົ້າໄປຫຼິ້ນແທນ ແລະ ໄດ້ຖອດນັກກິລາໝາຍເລກ 2 ທະນາກອນ ອາລາທອງ ອອກ ແລະ ໄດ້ສົ່ງນັກກິລາໝາຍເລກ 12 ພົມມະຈັນ ສີສຸດາ ເຂົ້າໄປຫຼິ້ນແທນ ແລະ ໄດ້ຖອດນັກກິລາໝາຍເລກ ບານໂຍນເຂົ້າມາ ຊຽງຂວາງໂມ່ງກັບຂຶ້ນມາ ແຕ່ວ່າເຂົ້າມືຂອງທາງຜູ້ຮັກສາປະຕູ ເພັດທະວີໄຊ. ໜ້າເສຍດາຍເນາະ ທາງແຂວງຊຽງຂວາງ ທາງກັບຕັນທີມ ວຽງແກ້ວ ແສງດາຈັນ ໂອ້ ໂອກາດທອງ ງາມກວ່ານັ້ນບໍ່ມີແລ້ວເນາະ ສຳລັບໂອກາດງາມກວ່ານັ້ນບໍ່ມີແລ້ວ ແຕ່ວ່າຍິງບໍ່ໜີມື ແຕ່ວ່າກໍຕ້ອງຊົມເຊີຍ. ເອົາ ກູເຊັນ ມະນີງານ ອີກເທື່ອໜຶ່ງ ກູເຊັນ ມະນີງານ ຕ້ອງສອງຄົນເຂົ້າໄປຊ່ວຍຈັງຫວະນີ້ ໂອ້ຍ ຍັງຕິດບລັອກ ກູເຊັນຍັງໄດ້ບານ ກູເຊັນຍັງໄດ້ບານ ຈັງຫວະສຸດທ້າຍຖືກບລັອກ ຈັງຫວະນີ້ຊຽງຂວາງຕ້ອງ ຕອນນີ້ກູເຊັນເລີ່ມສ້າງຄວາມປັ່ນປ່ວນໃຫ້ກັບທາງແດນຫຼັງຂອງທາງແຂວງຊຽງຂວາງແລ້ວ ເລີ່ມຈັບສອງຈັບສາມແລ້ວເນາະ ເລີ່ມເຫັນລິດເຫັນເດດຂອງທາງກູເຊັນ ມະນີງານ ແລ້ວ ເອີ້ນວ່າສັ່ງກັນລົງໄປຈັບແລ້ວຕອນນີ້ 1-1 ເອົາບໍ່ຢູ່ແລ້ວ 1-1 ເອົາບໍ່ຢູ່ ເພິ່ນວ່າ ກູເຊັນ ມະນີງານ ໂຊລິດເດ. ຕ້ອງຂໍໂທດເນາະ ມີກອງເຊຍເພິ່ນວ່າບໍ່ມີພາບຊ້າເນາະ ບໍ່ມີເນາະ ບໍ່ມີ ເພາະວ່າການເຮັດພາບຊ້າຕ້ອງໃຊ້ທີມງານເພີ່ມຂຶ້ນອີກຫຼາຍຄົນ. ມື້ນີ້ກໍຖືວ່າພວກເຮົາໃຊ້ເປັນເຊັດນ້ອຍເຊັດກາງໃນການຖ່າຍທອດສົດ ເນື່ອງຈາກວ່າການຖ່າຍທອດສົດ ຖ້າໃຊ້ເຊັດໃຫຍ່ກໍຕ້ອງມີຄ່າໃຊ້ຈ່າຍທີ່ສູງ. ເນັ້ນໃຫ້ໄດ້ເບິ່ງໄດ້ຊົມ. ຂຶ້ນມາຈັງຫວະນີ້ ບໍ່ລ້ຳໜ້າ ບໍ່ລ້ຳໜ້າ ໄປໄດ້ຫຼືບໍ່? ຊຽງຂວາງແລ່ນລ້ຳ ຊຽງຂວາງກອງຫຼັງນີ້ແລ່ນໄວກວ່າເນາະ. ເອົາ ສະກັດບານບໍ່ຂາດ ຈັງຫວະນີ້ຍັງໄດ້ບານ ຖືວ່າເປັນບານຟາວ. ສຳລັບ FC ທີ່ເຂົ້າມາຊົມມາເຊຍ ກໍທາງໂຄສົກກໍຕ້ອງຂໍໂທດຂໍອະໄພແຈ້ງໄວ້ເນາະ. ການຖ່າຍທອດສົດຂອງພວກເຮົາແມ່ນເນັ້ນໃຫ້ຜູ້ຊົມທາງບ້ານໄດ້ເບິ່ງໄດ້ຊົມ ບໍ່ໄດ້ເນັ້ນຈັດເຊັດໃຫຍ່ເນາະ. ເຈົ້າຊິວ່າຂອງພວກເຮົາມີຄວາມສາມາດເຮັດໄດ້ເນາະ ເນື່ອງຈາກວ່າພວກເຮົາມີການຖ່າຍທອດສົດເປັບຊີລາວລີກ 1 ຢູ່ທີ່ສະໜາມກິລາສາລະວັນ ກໍແມ່ນທີມງານລາຊາສະປອດມີເດຍຂອງພວກເຮົາ. ຄັນນາຍົກພວກເຮົາກໍເຄີຍຖ່າຍ ແລ້ວກໍຄັນສາລະວັນຕ່າງໆ ແມ່ນພວກເຮົາຖ່າຍມາ. ແຕ່ເນື່ອງຈາກວ່າການໃຊ້ເຊັດໃຫຍ່ກໍຄືຄ່າໃຊ້ຈ່າຍທີ່ສູງ ເນື່ອງຈາກວ່າພວກເຮົາມີຈິດໃຈຢາກຂຶ້ນມາຖ່າຍທອດສົດຢູ່ທີ່ນະຄອນຫຼວງວຽງຈັນ ເພື່ອໃຫ້ກອງຊົມກອງເຊຍແຕ່ລະແຂວງທົ່ວປະເທດໄດ້ເບິ່ງໄດ້ຊົມ. ເຖິງວ່າຈະບໍ່ໃຊ້ເຊັດໃຫຍ່ ແຕ່ວ່າໃສ່ໃຈເບິ່ງ ເພິ່ນວ່າເອົາສຸດຄວາມສາມາດ. ມື້ນີ້ໃຊ້ສອງກ້ອງ ແຕ່ວ່າມື້ເກມຕໍ່ໄປຈະອັບຂຶ້ນອີກເນາະ ເກມຕໍ່ໄປຈະອັບຂຶ້ນ ໃຫ້ມີຫຼາກຫຼາຍມຸມຫຼາຍກວ່ານີ້ເນາະ. ຕອນນີ້ພວກເຮົາໃຊ້ເຊັດນີ້ກ່ອນ. ມື້ຄືນນີ້ເດີນທາງມາຮອດ 11 ໂມງກາງຄືນ ກໍຖືວ່າເລັ່ງມາຖ່າຍທອດສົດໃຫ້ທຸກຄົນໄດ້ເບິ່ງນຳກັນ. ເອົາ ກັບເຂົ້າສູ່ບັນຍາກາດໃນການແຂ່ງຂັນ ມາທີ່ເດວະນົກ ເດວະນົກໄປໄດ້ຫຼືບໍ່? ເດວະນົກ ເດວະນົກຍັງມີຫຼ່ຽມມີລາຍ ເດວະນົກຍັງມີຫຼ່ຽມມີລາຍ ຫຼຸດຂຶ້ນມາ ເດວະນົກໄດ້ອອກ ໂອ້ໂຫ ຜ່ານຂຶ້ນມາຈັງຫວະນີ້ ເດວະນົກຜ່ານເຂົ້າມາທີ່ແຖວສອງ ເປີດເຂົ້າມາ ກູເຊັນມົກ ໂອ້ ສຳຄັນຈັງຫວະນີ້ ໂອ້ ບໍ່ໜ້າເຊື່ອເນາະ ບານລ້ຳໜ້າມີທຸງຂຶ້ນມາກ່ອນ ໂອ້ ບານລ້ຳໜ້າກ່ອນຈັງຫວະນີ້ ໂອ້ ໜ້າເສຍດາຍ. ປະຕູທີສາມມາຈໍ່ໆແລ້ວເນາະ ເປີດບານມາງາມໄດ້ໂມ່ງ ແຕ່ວ່າຢູ່ໃນຕຳແໜ່ງທີ່ລ້ຳໜ້າໄປແລ້ວ. ເອົາ ກັບມາໃນເກມທີ່ໝາຍເລກ 16 ສົມພົງ ອຸດອນ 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 ໂຍນຍາວຂຶ້ນມາ ຍັງໄດ້ບານຊິງຂຶ້ນມາໃຫ້ກັບທາງໝາຍເລກ 19 ວຽງແກ້ວ ວຽງແກ້ວຫຼອກລໍ້ລຸກເຂົ້າໄປໃນຂອບເຂດໂທດ ວຽງແກ້ວ ວຽງແກ້ວ ວຽງແກ້ວເຊເຕັມຂໍ້ຈັງຫວະນີ້ ໂອ້ໂຫ ວຽງແກ້ວຈົນມຸມອີ່ຫຼີເນາະ ຖືກທາງວີລະເດດ ວີລະເດດບີບມຸມໄວ້ຈົນຈ້ຳ. ຍິງຈັງຫວະນີ້ຕິດເຊບຂອງທາງເພັດທະວີໄຊ ຖືວ່າອອກມາປິດມຸມໄດ້ດີ. ທາງວຽງແກ້ວ ແສງດາຈັນ ກັບຕັນທີມ ເຈີກັບທາງກັບຕັນທີມສາລະວັນ ວັນນະເດດ ນວນມະນີອົບ. ຖືວ່າໄປບໍ່ໄດ້ຄືກັນເນາະ ໄປບໍ່ໄດ້ຄືກັນ ກັບຕັນເຈີກັບກັບຕັນ ຖືວ່າເຮັດໄດ້ດີທັງສອງຄົນເນາະ. ບານເປີດມຸມ ຈັງຫວະນີ້ໂຍນຍາວຂຶ້ນມາ ໄດ້ໂມ່ງ ຈັງຫວະນີ້ ໂອ້ ບໍ່ຜ່ານມືຂອງທາງເພັດ ພາລີວິໄສ ຖືວ່າບານບໍ່ໜີໂຕຂອງຜູ້ຮັກສາປະຕູ. ເອົາ FC ທັງສອງທີມເນາະ ຫົວໃຈກັນເຂົ້າມາລັວໆ ຜູ້ທີ່ເຂົ້າມາເບິ່ງມາຊົມທາງຫຼັງນຳຫຼັງກໍຢ່າລືມເນາະ ຄົນລະໄລຄົນລະແຊ ກົດລັວໆກັນອອກມາເລີຍ. ຕອນນີ້ຢູ່ທີ່ຂອບສະໜາມ. ຂອງຊຽງຂວາງນີ້ກຽມປ່ຽນຕົວຜູ້ຫຼິ້ນເນາະ ຕອນນີ້ກຽມປ່ຽນຕົວຜູ້ຫຼິ້ນແລ້ວ. ເບິ່ງວ່າຈະມີການແກ້ເກມແນວໃດ ຊຽງຂວາງ ຕອນນີ້ມີສອງຄົນຢູ່ທີ່ຂອບສະໜາມ ກຽມຈະປ່ຽນຕົວ. ເອົາ ບານໂຍນຂຶ້ນມາ ບານຕໍ່ບໍ່ໄປເນາະ ເອົາ ກັບເຂົ້າມາທາງແດນກາງ ສາລະວັນຕັ້ງຫຼັກໃໝ່ທີ່ໂຕອະ. ໂຕອະໂຍນຍາວຂຶ້ນມາໃຫ້ກູເຊັນ ມານີ້ງາ ກູເຊັນຈະພັກເອິກໃຫ້ກັບທາງເດວະນົກ. ເປັນບານໂຍນຂອງທາງຊຽງຂວາງ. ເປັນບານໂຍນຂອງທາງຜູ້ຫຼິ້ນໝາຍເລກ 19 ອຸດອນ ອິນທະວົງ. ບານກູເຊັນ ມານີ້ງານ ກູເຊັນໂຍນ ຈະໃຫ້ທາງໝາຍເລກ 18 ຊໍພະໄຊແລ່ນເນາະ. ຕອນນີ້ການປັບເກມຂອງທາງໂຄ້ດແກນີ້ ເອົາຊໍພະໄຊນີ້ຂຶ້ນໄປທາງແດນໜ້າ. ຫຸ່ນນ້ອຍເນາະ ແຕ່ວ່າມີຄວາມຄ່ອງໂຕສູງ ຊໍພະໄຊນ້ອຍ ຄ່ອງໂຕສູງ ແລ້ວກໍມີຄວາມໄວ ແຕ່ວ່າເປັນນັກກິລາອາຍຸພຽງ 16 ປີເທົ່ານັ້ນ. ຖືວ່າຜົນງານລ່າສຸດໃຫ້ເຈົ້າໂຕຂຶ້ນມາແຂ່ງໃນລະດັບຊາດກໍຄື U16 ກັບຈຳປີຈຳປາ ຈົບດ້ວຍຫຼຽນເງິນເນາະ ດ້ວຍຫຼຽນເງິນ ກໍຖືວ່າມີຜົນງານດີ. ມື້ນີ້ຖືວ່າເຂົ້າມາຫຼິ້ນຢູ່ໃນທີມໃຫຍ່ຊຸດໃຫຍ່ ມາເບິ່ງວ່າຈະສາມາດສາຍແວວໄດ້ຫຼືບໍ່. ສຳລັບການຖ່າຍທອດສົດຂອງພວກເຮົາ ກໍຕ້ອງຂໍຂອບໃຈຜູ້ໃຫຍ່ໃຈດີເນາະ ທີ່ໃຫ້ການສະໜັບສະໜູນ ບໍ່ວ່າຈະເປັນບໍລິສັດພູມິນກໍ່ສ້າງ, ຮ້ານກາເຟແຊບ NB Coffee ແລ້ວກໍມີສະຫະກອນສິນເຊື່ອທີ່ຮັບເງິນຝາກປະຢັດວັນໃໝ່ ສສງ ວັນໃໝ່, ມີຮ້ານປ້າຍຊອນມີເດຍ, ຮ້ານປ້າຍໂຄສະນາຄົບວົງຈອນ, ຮ້ານປ້າຍ SP ນະຄອນປາກເຊເນາະ, ບໍລິການປ້າຍຄົບວົງຈອນ ປ້າຍໄຟ ຖືວ່າເພິ່ນເຮັດບໍລິການທຸກຢ່າງ. ນອກຈາກນີ້ກໍຍັງມີບໍລິສັດໂຕຈະເລີນການຄ້າ, ບໍລິສັດ AB ທະວີຊັບ ແລ້ວກະເດີ່ນບານໂພນໄພເນາະ ທີ່ໃຫ້ການສະໜັບສະໜູນການຖ່າຍທອດສົດຂອງພວກເຮົາ ຜູ້ເລັກຜູ້ນ້ອຍ ເພື່ອໃຫ້ຜູ້ຊົມທາງບ້ານໄດ້ເບິ່ງໄດ້ຊົມ ເພິ່ນວ່າເປັນກຳລັງໃຈ. ຖ້າຂາດສະປອນເຊີຜູ້ໃຫຍ່ໃຈດີທີ່ຊຸກຍູ້ ພວກເຮົາກໍບໍ່ສາມາດມາຖ່າຍທອດສົດ ມາຢູ່ມາກິນມານອນຢູ່ນະຄອນຫຼວງວຽງຈັນໄດ້. ອັນນີ້ກໍຕ້ອງຂໍຂອບໃຈຫຼາຍໆເນາະ. ເອົາ ບານຊຽງຂວາງໄດ້ໂດ່ງເຂົ້າມາ ໃຫ້ບານຈັງຫວະນີ້ງາມຫຼາຍເນາະ ແຕ່ວ່າ ອູ້ ບານສູງ ບານໂດ່ງແບບນີ້ ເພັດທະວີໄຊ ທີລະວົງນີ້ ລູກຖະໜັດ. ເອົາມາອີກໃຫ້ກູເຊັນ ມານີ້ງານ ກູເຊັນໄປໄດ້ຫຼືບໍ່? ໂອ້ໂຫ ສະກັດອອກຂ້າງກ່ອນ ຖືວ່າໃຫ້ກູເຊັນແລ່ນເດ້ເນາະ ເພິ່ນວ່າຖ້າແລ່ນເລີຍ ເພິ່ນວ່າປ່ອຍໃຫ້ແລ່ນໄປທາງຂ້າງ. ເປັນບານໂຍນທາງສາລະວັນ ດາໂມ. ໂຍນຍາວຂຶ້ນມາ ສາລະວັນໄດ້ໂມ່ງ ໂອ້ໂຫ ຄ່ອຍເກີນໄປ ຈັງຫວະນີ້ຄ່ອຍເກີນໄປ ເຂົ້າມືຂອງທາງຜູ້ຮັກສາປະຕູ ສຸລິວັນ. ຊຽງຂວາງກໍຖືວ່າໂອກາດໃນການໂຕ້ກັບດີໆເນາະ. ຕົວອັນຕະລາຍຂອງຊຽງຂວາງທີ່ເຫັນໄດ້ກໍຈະເປັນຜູ້ຫຼິ້ນໝາຍເລກ 9 ວຽງແກ້ວ ແສງດາວັນ. ຫຼິ້ນດີຫຼາຍເນາະ ມື້ນີ້ຫຼິ້ນດີຫຼາຍ ຫຼິ້ນດີ ຄວບຄຸມເກມທຸກຈັງຫວະ ແຕ່ວ່າກໍເສຍດາຍເນາະ ທີ່ເຈົ້າໂຕເຮັດພາດໃນລູກຫຼຸດດຽວ ແລ້ວຖືກໂຕ້ກັບ ແລ້ວກໍເສຍປະຕູ. ແຕ່ວ່າໂດຍລວມແມ່ນເກມດີຫຼາຍ ຄຸມດີຫຼາຍ. ພາດລູກດຽວຖືກໂທດຊ້ຳເນາະ ທາງກັບຕັນທີມເຮົາ. ເອົາກັບມາທີ່ 22 ແລ້ວກໍມາຄຸງ ໄປບໍ່ໄດ້ ຂໍສອງຂໍລອງເບິ່ງເນາະ ທາງຜູ້ຫຼິ້ນໝາຍເລກ 22 ອັນສັນ ໄຊຍະວົງ. ຂໍສອງໄກ ຈັງຫວະນີ້ຖືວ່າຫຼຸດໄປໄກເລີຍ. ຊຽງຂວາງຍັງມີໂອກາດເນາະ ເອັຟຊີເພິ່ນສົ່ງມາໃຫ້ກຳລັງໃຈນັກກິລາ. ຕອນນີ້ຍັງເຫຼືອເວລາຢູ່ 15 ນາທີ ຍັງມີໂອກາດ ເພາະວ່ານຳຫຼັງຢູ່ໜຶ່ງປະຕູ ມາເບິ່ງວ່າເກມຈະເປັນແນວໃດ. ຂ້າພະເຈົ້າໄປຖ່າຍທອດສົດຢູ່ຊຽງຂວາງ ຕອນນັ້ນໃຊ້ມືຖືຖ່າຍເນາະ ແຕ່ວ່າປະທັບໃຈແຮງເນາະ ຊຽງຂວາງ ມັກທີ່ສຸດກໍຄືອາກາດໜາວ. ມັກຕອນມືສັ່ນໆນີ້ແຫຼະ ຖ່າຍແລ້ວກໍມືສັ່ນໄປນຳຕອນນັ້ນ ພາບຈົນສັ່ນໄປ. ມື້ນີ້ຖ່າຍຢູ່ນະຄອນຫຼວງວຽງຈັນນີ້ສັ່ນແຕ່ຂາເນາະ ບໍ່ໄດ້ສັ່ນມື. ຊຽງຂວາງນີ້ອາຫານແຊບ ສາວງາມເພິ່ນວ່າ ນົກແອ່ນຕຸງແຊບກວ່າໝູ່. ເອົາ ຝາກຄິດຮອດຄິດເຖິງທາງຊຽງຂວາງເນາະ ອາຫານການກິນແຊບ. ຂ້າພະເຈົ້າກໍໄປຢູ່ຊຽງຂວາງໃນກິລາແຫ່ງຊາດຄັ້ງກ່ອນ ກໍ ໂອ້ ເກືອບເດືອນໜຶ່ງ. ຖ້າວ່າເອັຟຊີທາງຊຽງຂວາງໄດ້ມາສາລະວັນ ກໍຢ່າລືມເນາະ ມາແວ່ຫຼິ້ນແວ່ຢາມໄດ້ທີ່ລາຊາສະປອດ ເປັນສູນລວມເຄື່ອງກິລາ. ບານຫຼຸດຂຶ້ນມາຈັງຫວະນີ້ ຍັງຖືກສະກັດອອກມາ. ລາຊາສະປອດກໍຖືວ່າເປັນສູນລວມເຄື່ອງກິລາທີ່ໃຫຍ່ທີ່ສຸດໃນພາກໃຕ້. ພວກເຮົາເປັນຮ້ານທີ່ໃຫຍ່ທີ່ສຸດ ແລະກໍເປັນບໍລິສັດຜະລິດເສື້ອກິລາພິມລາຍຄົບວົງຈອນ ສາມາດອອກແບບ ຜະລິດ ຕັດຫຍິບທຸກຢ່າງເນາະ. ຖ້າວ່າຕ້ອງການລາຄາສົ່ງກໍສາມາດທັກເຂົ້າມາໄດ້ເນາະ, ຢາກເປັນຕົວແທນກໍທັກເຂົ້າມາໄດ້, ຢາກເອົາຊື້ໄປໃຊ້ໄປຍ່ອຍກໍມີເບິດ. ຫ້າງຮ້ານບໍລິສັດທີ່ຕ້ອງການລາຄາສົ່ງກໍທັກເຂົ້າມາລົມກັນໄດ້. ພວກເຮົາເປັນໂຮງງານອອກແບບເອງ ຜະລິດເອງທຸກຂັ້ນຕອນເລີຍ. ຈັດສົ່ງໃຫ້ທົ່ວປະເທດລາວ. ລູກຄ້າທາງພາກເໜືອນີ້ຫຼາຍສຸດເລີຍເນາະ. ຕອນນີ້ທາງຜູ້ຫຼິ້ນຂອງທາງແຂວງຊຽງຂວາງນີ້ໄດ້ຮັບອາການບາດເຈັບຢູ່ໃນສະໜາມຢູ່ຕອນນີ້. ທາງໝາຍເລກ 19 ອຸດອນໂຍນຍາວຂຶ້ນມາ ດາໂມສະກັດອອກມາ ເດວະນົກ ເດວະນົກໄດ້ບານ ເດວະນົກ ເດວະນົກໄດ້ບານ ຈະຊິກຂຶ້ນໄປຈັງຫວະນີ້ ຫຼຸດຂຶ້ນໄປແລ້ວ ເດວະນົກ ເດວະນົກຫຼຸດດຽວ ເດວະນົກ ເດວະນົກຫຼຸດດຽວ ໂອ້ໂຫ ໂອ້ ໜ້າເສຍດາຍຈັງຫວະນີ້ ໂອກາດທອງຂອງທາງສາລະວັນ ເດວະນົກ ລ້ຳໜ້າໄປແລ້ວເນາະ. ໂອ້ ການໂຕ້ກັບຂອງທາງຊຽງຂວາງ ລ້ຳໜ້າ ໂອ້ ບໍ່ໜ້າເຊື່ອຈັງຫວະນີ້ ຫຼຸດເຖິງສອງຄົນ ຫຼຸດເຖິງສອງຄົນ ມີເດວະນົກ ແຕ່ງສົມບັດ ແລະກະມີທາງວິທະຍາ ຊໍພາໄຊ ສອງຄົນ. ໂອ້ ໂອກາດທອງ ໂອກາດທີ່ຈະໜີຫ່າງເຮັດບໍ່ໄດ້. ນັກເຕະໃນຕຳນານຂອງສາລະວັນເຮົາ ຖືວ່າພາດໄປເນາະຈັງຫວະນີ້. ເພິ່ນວ່າກິລາແຫ່ງຊາດຄັ້ງນີ້ອາດຈະເປັນການປິດທ້າຍ ເພິ່ນວ່າ ໃນສາຍກິລາ ເປັນນັກກິລາທີ່ຢູ່ໃນວົງການຂອງສາລະວັນນີ້ມານານທີ່ສຸດແລ້ວເນາະ ມານານທີ່ສຸດແລ້ວ. ຖືວ່າຍັງຍິງປະຕູຢູ່ໃນທ້າຍເກມບໍ່ໄດ້. ມາເບິ່ງຟຣີຄິກກາງສະໜາມຂອງທາງແຂວງຊຽງຂວາງ ຈາກອຸດອນໂຍນຍາວຂຶ້ນມາ ວັນນະເດດສະກັດອອກມາ ສາລະວັນ ກຳມະການໃຫ້ເປັນບານຟາວ ເປັນບານຕັ້ງເຕະໜ້າປະຕູຂອງທາງສາລະວັນ. ຕອນນີ້ມີທາງວັນນະເດດເນາະ ວັນນະເດດໄດ້ຮັບອາການບາດເຈັບຢູ່ທີ່ໜ້າປະຕູ. ຊຽງຂວາງນີ້ໜາວແຮງເນາະ ຕອນທີ່ໄປນີ້ທາງໂຄສົກນີ້ນຸ່ງເສື້ອຫ້າໂຕ. ໄປຊຽງຂວາງນີ້ມ່ວນອັນໜຶ່ງ ບໍ່ໄດ້ຊັກເຄື່ອງ ນຸ່ງຫ້າໂຕ ປ່ຽນອອກປ່ຽນເຂົ້າຢູ່ຫັ້ນແຫຼະ. ແຂວງຊຽງຂວາງໄດ້ມີການປ່ຽນໂຕນັກກິລາສອງຜູ້ຍິງ ໂດຍໄດ້ຖອດນັກກິລາໝາຍເລກ 10 ມະນຸໄຊ ນັນທະວົງ ອອກ ແລະ ໄດ້ສົ່ງ ເອົາບານໂຍນຂຶ້ນມາ ຄຳແກ້ວ ວັນນະວົງ ເຂົ້າໄປຫຼິ້ນແທນ ແລະ ໄດ້ຖອດນັກກິລາໝາຍເລກ 22 ອັນຊັນ ໄຊຍະວົງ ເອົາບານຫຼຸດຂຶ້ນມາ ຖືກສະກັດອອກຂ້າງ ດາໂມສະກັດອອກມາ ເປັນບານໂຍນຂອງທາງຊຽງຂວາງ ໂຍນຂຶ້ນມາໃຫ້ກັບທາງວຽງແກ້ວ ແສງດາຈັນ ຜ່ານເຂົ້າໄປໜ້າປະຕູ ບໍ່ມີຜູ້ຫຼິ້ນຂອງທາງສາລະວັນ ຂອງທາງຊຽງຂວາງ. ຖືວ່າລູກສະກັດລູກນີ້ອັນຕະລາຍເລີຍເນາະ. ໂອ້ ຖ້າຜິດຫຼ່ຽມນີ້ ນັກຮັບນີ້ສຸດແຕ່ເຈັບເລີຍລູກນີ້. ຖືວ່າການສະກັດແບບນີ້ແມ່ນອັນຕະລາຍເນາະ. ເອົາ ເອັຟຊີຂອງທັງສອງແຂວງເນາະ ທີ່ເຂົ້າມາເບິ່ງມາຊົມ ຕິດຕາມການຖ່າຍທອດສົດຂອງພວກເຮົາໄດ້ເນາະ ລາຊາສະປອດ ເສື້ອກິລາພິມລາຍ ໂຮງງານລາຊາສະປອດ ແລະກະລາຊາສະປອດມີເດຍ. ເອົາບານໂຍນເຂົ້າມາ ຊຽງຂວາງໄດ້ບານເຄຍຊົນ ຈັງຫວະນີ້ໜ້າປະຕູ ໂອ້ໂຫ ບານ ຈັງຫວະສຸດທ້າຍ ຊຽງຂວາງຍັງບັງໄວ້ໄດ້. ກຳມະການໃຫ້ຫຼິ້ນຕໍ່ ກູເຊັນ ມະນີງານ ກຳມະການໃຫ້ຫຼິ້ນຕໍ່. ມີຜູ້ຫຼິ້ນຂອງທາງຊຽງຂວາງໄດ້ຮັບອາການບາດເຈັບຢູ່ ເປັນທາງຜູ້ຫຼິ້ນໝາຍເລກ 6 ສອງພັນ ສຸດທິດາ. ບັນຍາກາດກອງຊົມກອງເຊຍຢູ່ທີ່ສະໜາມກິລາມະຫາໄລແຫ່ງຊາດຕອນນີ້ ເຕັມສະໜາມເລີຍເນາະ ເຕັມສະໜາມ ແລ້ວກໍມີຢູ່ຂ້າງນອກສະໜາມອີກ ກໍຖືວ່າໄດ້ຮັບຄວາມສົນອົກສົນໃຈຈາກບັນດາແຟນບານທັງສອງແຂວງ ແລະກໍທັງພາຍໃນນະຄອນຫຼວງວຽງຈັນ. ບານຕັ້ງເຕະໜ້າປະຕູ ເອົາບໍ່? ນີ້ກໍອັດສະຈັນອີກເບື້ອງໜຶ່ງເນາະ ອັນນີ້ແມ່ນ FC ກອງເຊຍຂອງທາງແຂວງສາລະວັນຢູ່ເບື້ອງນີ້ ສ່ວນເບື້ອງນີ້ຈະເປັນ FC ຂອງທາງຊຽງຂວາງ ເຕັມສະໜາມທັງສອງເລີຍ. ບານຊຽງຂວາງ ມາທີ່ໝາຍເລກ 6 ຍັງໄປບໍ່ໄດ້ ຜ່ານຂຶ້ນມາທີ່ວຽງແກ້ວອີກເທື່ອໜຶ່ງ ວຽງແກ້ວເຈີກັບວໍລະເດດ ກັບຕັນເຈີກັບຕັນ ກັບຕັນເຈີກັບຕັນ ມື້ນີ້ກັບຕັນຊ້າຍ ກັບຕັນຂວາ ກັບຕັນສາລະວັນ ຫຼື ກັບຕັນຊຽງຂວາງ ໄປໄດ້ຫຼືບໍ່? ກັບຕັນວຽງແກ້ວໄປບໍ່ໄດ້ ວິລະເດດ ວິລະເດດ ສະກັດອອກ ຖືວ່າຍັງດີເນາະ ທາງກັບຕັນວຽງແກ້ວເຮົາສາມາດເອົາບານເຕະມຸມໄດ້ ເພິ່ນວ່າຈັງຫວະນີ້. ໄດ້ເປັນບານເຕະມຸມຂອງທາງຊຽງຂວາງ ໂຕນີ້ທາງເກີນີ້ຕ້ອງສັ່ງເຂັ້ມຢູ່ທາງແດນຫຼັງ ເຂົ້າໄປ ສະກັດອອກມາ ຊຽງຂວາງຍັງເກັບໄດ້ຢູ່ທີ່ແຖວສອງ. ສາດມາ ສາລະວັນໄດ້ບານ ຈັງຫວະນີ້ຈະໂຕ້ກັບໄວ ມີສີ່ຄົນເພີ່ມຂຶ້ນມາ ເດວະນົກ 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 ແທງບານຂຶ້ນມາ ຈັງຫວະນີ້ໃຫ້ ຊໍພາໄຊ ຊໍພາໄຊ ຫຼຸດດຽວແລ້ວ ຊໍພາໄຊ ຊໍພາໄຊ ເລືອກຍິງ ຮຽບຮ້ອຍ ຮຽບຮ້ອຍ ໂກ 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 ສາລະວັນ ສາລະວັນໄດ້ປະຕູໜີຫ່າງໄປແລ້ວ ເປັນ 3 ປະຕູຕໍ່ 1 ຈາກຜູ້ຫຼິ້ນໝາຍເລກ 18 ທີ່ລົງໄປໃໝ່ ນັກເຕະດາວລຸງ ອາຍຸພຽງແຕ່ 16 ປີເທົ່ານັ້ນ ສໍພາໄຊ ວິທະຍາ ສໍພາໄຊ ໂອ້ໂຫ ຫາກໍລົງໄປເປັນຕົວສຳຮອງ ນັກເຕະດາວລຸງລຸ້ນໃໝ່ ອາຍຸພຽງແຕ່ 16 ປີ 17 ປີ ມື້ນີ້ຕິດທີມຊຸດໃຫຍ່ ຍິງປະຕູທຳອິດ ຫຼືວ່າລົງຄັ້ງທຳອິດເນາະ ໃຫ້ກັບທີມຊຸດໃຫຍ່ ແລະກໍສາມາດຍິງໄດ້ ເປັນປະຕູທຳອິດໃນນາມທີມຊຸດໃຫຍ່ ແຕ່ວ່າຊຸດນ້ອຍນີ້ຍິງມາຫຼາຍແລ້ວເພິ່ນວ່າ ມື້ນີ້ຍິງໃຫ້ໃນນາມຊຸດໃຫຍ່ໃຫ້ກັບທີມ ເປັນປະຕູທຳອິດຂອງເຈົ້າໂຕ. ຕອນນີ້ທາງສາລະວັນຖອດນັກກິລາ ຖອດເດວະນົກອອກເນາະ. ໂອ້ ຫາກວ່າແອັດຊິດແລ້ວເນາະ ເດວະນົກ. ມື້ນີ້ກໍຖືວ່າຍິງບໍ່ໄດ້ ແຕ່ວ່າແອັດຊິດເນາະ ລູກຊຸດທີສາມ ແອັດຊິດໃຫ້ກັບທາງວິທະຍາ. ທາງສາລະວັນຕອນນີ້ກຸມຄວາມໄດ້ປຽບແລ້ວ ເພາະວ່າຍິງໄປ 3 ປະຕູຕໍ່ 1. ມາເບິ່ງວ່າເວລາເຫຼືອອີກປະມານ 6 ນາທີສຸດທ້າຍ ຈະເຮັດແນວໃດ? ເອົາ ດູເມື່ອກີ້ນີ້ຕ້ອງຊົມເຊີຍທາງເດວະນົກພ້ອມເນາະ ໃນການອ່ານບານຂາດ ບານແທງ ບານຈັງຫວະນີ້ຖືວ່າເປັນແອັດຊິດທີ່ສົ່ງໃຫ້ກັບທາງວິທະຍາ. ເອົາ ມາລຸ້ນກັນທີ່ຊຽງຂວາງ ເປີດຟຣີຄິກ ຈັງຫວະນີ້ຍິງຂ້າມເຂົ້າມາ ຕ້ອງສະກັດອອກ ເປັນບານໂຍຂອງທາງຊຽງຂວາງ. ທາງຊຽງຂວາງຕອນນີ້ມີການປ່ຽນຕົວຜູ້ຫຼິ້ນ ຖອດຜູ້ຫຼິ້ນໝາຍເລກ 19 ອອກ ແລ້ວສົ່ງຜູ້ຫຼິ້ນໝາຍເລກ 4 ລົງໄປຫຼິ້ນແທນ ທາງໝາຍເລກ 19 ອຸດອນ ອິນທະວົງ ແລະກໍສົ່ງທາງຜູ້ຫຼິ້ນໝາຍເລກ 4 ຄຳສອນ ວິໄລພອນ ລົງໄປຫຼິ້ນແທນ. ແຕ່ວ່າຕອນນີ້ມີການປ່ຽນຕົວຜູ້ຫຼິ້ນ. ເອົາ ມາເບິ່ງອີກ 6 ນາທີສຸດທ້າຍ ວ່າສາລະວັນຈະລ້າງແຄ້ນ ຫຼື ຊຽງຂວາງຈະຢ້ຳແຄ້ນມື້ນີ້ ວ່າສາລະວັນຈະແກ້ເກມແກ້ມືໄດ້ຫຼືບໍ່. ຫຼັງຈາກໃນ 2022 ນີ້ເພິ່ນວ່າຖືກຊຽງຂວາງນັອກຕົກຮອບ 8 ທີມສຸດທ້າຍ. ເອົາ ຂໍສັດໄກຍິງຈັງຫວະນີ້ ໂອ້ໂຫ ເຕັມຂອງ. ຖ້າວ່າທາງໂຄສົກພາກຜິດພາກຖືກ ກໍຕ້ອງຂໍໂທດຂໍອະໄພເນາະ. ສຳລັບຂ້າພະເຈົ້າແລ້ວ ໃນການເຮັດໜ້າທີ່ເປັນຜູ້ບັນລະຍາຍ ຂ້າພະເຈົ້າຈະເປັນກາງຕະຫຼອດເນາະ ເປັນກາງຕະຫຼອດ ບໍ່ໄດ້ເຂົ້າຂ້າງທີມໃດ ເຖິງຂ້າພະເຈົ້າຈະເປັນຄົນສາລະວັນ ແຕ່ວ່າເຮົາມາເຮັດໜ້າທີ່ໂຄສົກນີ້ບອກເປັນກາງ ແຕ່ວ່າອາດຈະມີບາງຄັ້ງເນາະ ເວົ້າລົງຮ້ອງລົງເຊຍ ກໍຕ້ອງຂໍໂທດຂໍອະໄພເນາະ. ເອົາ ຫຼຸດຂຶ້ນມາອີກຈັງຫວະນີ້. ເປັນບານໂຍນຂອງທາງສາລະວັນ ຈາກຜູ້ຫຼິ້ນໝາຍເລກ 19 ດາໂມ ດາໂມໂຍນເຂົ້າມາ ວິທະຍາ ວິທະຍາຍັງໄປໄດ້ ວິທະຍາ ດາໂມ ໂອ້ໂຫ ຈັງຫວະນີ້ກຳມະການໃຫ້ຫຼິ້ນຕໍ່ເນາະ ບານຕ່ຳ ຈັງຫວະນີ້ອອກສະໜາມເລີຍເນາະ ດາໂມ. ຕອນນີ້ດາໂມເນາະ ຖືວ່າຖືກຕຳອອກທາງນອກສະໜາມ. ເອົາ ກຳມະການໃຫ້ຫຼິ້ນຕໍ່ຢູ່ໃນເກມ ກັບມາທີ່ໝາຍເລກ 6 ເປັນບານຟຣີຄິກຂອງທາງແຂວງຊຽງຂວາງ ຈາກຜູ້ຫຼິ້ນໝາຍເລກ 6 ສອງພັນ ສຸທິດາ. ສອງພັນ ສຸທິດາ ໂຍນໄປເຂົ້າມືຂອງທາງຜູ້ຮັກສາປະຕູ. ຕອນນີ້ເວລາຍັງບໍ່ຫຼາຍແລ້ວເນາະ. ສຳລັບການຖ່າຍທອດສົດຂອງພວກເຮົາ ຂ້າພະເຈົ້າຕ້ອງຂໍຂອບໃຈຢ່າງສູງມາຍັງບໍລິສັດຫ້າງຮ້ານທີ່ໃຫ້ການຊຸກຍູ້ອຸປະຖຳ ບໍ່ວ່າຈະເປັນບໍລິສັດພູມິນກໍ່ສ້າງ ບໍລິສັດສະຫະກອນສິນເຊື່ອວັນໃໝ່ ຫຼືວ່າ ສສງ ວັນໃໝ່ NB Coffee ກາເຟແຊບສາລະວັນ ແລ້ວກໍມີທັງບໍລິສັດໂຕຈະເລີນການຄ້າ ບໍລິສັດ AB ທະວີຊັບ ຮ້ານປ້າຍສອນມີເດຍ ແລ້ວກໍຮ້ານປ້າຍ SP ປ້າຍນະຄອນປາກເຊ ຫຼັກ 7 ບໍລິການປ້າຍຄົບວົງຈອນ ແລ້ວກໍມີເດີ່ນບ້ານໂພນໄພເນາະ ທີ່ໃຫ້ການສະໜັບສະໜູນການຖ່າຍທອດສົດຂອງພວກເຮົາ. ຕອນນີ້ເວລາກໍຖືວ່າດຳເນີນມາຢູ່ໃນຊ່ວງທ້າຍເກມແລ້ວ ຍັງເຫຼືອ 2 ນາທີກ່ອນການທົດເວລາ. ເປັນຟຣີຄິກຈາກດາໂມ ດາໂມໂຍນເຂົ້າໄປ ໄດ້ບອນເລຈັງຫວະນີ້ ໂອ້ໂຫ ບໍ່ຊື່ປະຕູ ໄດ້ບອນເລເຕັມຂໍ້ເຕັມຕີນເລີຍເນາະ ແຕ່ວ່າບໍ່ຊື່ປະຕູ ຈາກຜູ້ຫຼິ້ນໝາຍເລກ 40. ບານແທງຂຶ້ນມາ ເຮັດບານອອກບານເອງ ເຮັດບານອອກຂ້າງເອງເນາະ ເປັນບານໂຍນຂອງທາງສາລະວັນ. ເອົາ ຊຽງຂວາງຍັງພະຍາຍາມຂໍເກມຢູ່ທາງແດນຫຼັງ ອອກໄປທາງປີກຂວາ. ຕອນນີ້ກຳມະການກຽມຕໍ່ເວລາແລ້ວເນາະ. ກຳມະການຕໍ່ເວລາອອກໄປ 4 ນາທີສຸດທ້າຍ 4 ນາທີສຸດທ້າຍກັບການຕາມຫຼັງເຖິງ 2 ປະຕູຂອງທາງແຂວງຊຽງຂວາງ. ມື້ນີ້ຈະກັບສູ່ເກມໄດ້ຫຼືບໍ່? ເອົາ ຊຽງຂວາງໄດ້ຫຼຸດຂຶ້ນມາທາງປີກຂວາ ຖືກສະກັດ ບານຍັງບໍ່ອອກ ບານຍັງບໍ່ພົ້ນເຂດອັນຕະລາຍ. ກຳມະການຍົກທຸງເປັນບານຟາວ. ຕອນນີ້ມີຜູ້ຫຼິ້ນຂອງທາງຂອງສາລະວັນເຮົາໄດ້ຮັບອາການບາດເຈັບ ແລ້ວກໍມີທາງຊຽງຂວາງໄດ້ຮັບອາການບາດເຈັບ. ຕອນນີ້ກອງຊົມກອງເຊຍນີ້ຍັງຢູ່ຂ້າງສະໜາມນີ້ຍັງໜາແໜ້ນເນາະ ທັງສອງຟາກຝັ່ງ. ອັນນີ້ກໍຈະເປັນກອງເຊຍຂອງທາງແຂວງຊຽງຂວາງ ແລະນີ້ກໍຈະເປັນເບື້ອງກອງເຊຍຂອງທາງ FC ຂອງທາງສາລະວັນ. ພີ່ນ້ອງສາລະວັນ ຈຳປາສັກ ພາກໃຕ້ເຮົາ ເພິ່ນມານັ່ງຊົມນັ່ງເຊຍ. ຕອນນີ້ກຳມະການຕ້ອງເອີ້ນເອົາເປຫາມເຂົ້າສະໜາມແລ້ວ. ມີຜູ້ຫຼິ້ນຂອງທາງສາລະວັນເນາະ ບາດເຈັບ. ເປັນທາງໝາຍເລກ 17 ໝາຍເລກ 17 ສົມຍົງ ນີວໍລະຈິດ ສົມຍົງ ວໍລະຈິດ ອອກ ຖືວ່າມີອາການບາດເຈັບ. ອັນນີ້ກໍເປັນຜູ້ຫຼິ້ນຕົວຫຼັກຕົວສຳຄັນຂອງທາງສາລະວັນ ທີ່ວ່າຕິດປະສົມແຂວງມາຫຼາຍຊຸດແລ້ວ. ສາລະວັນນີ້ກໍມີຜູ້ຫຼິ້ນໜ້າເກົ່າທີ່ເຄີຍຕິດມານີ້ ກໍຊິມີສົມຍົງ ກຸເຊັນ ມະນີງານ ກິລາ ເດວະນົກເນາະ ທີ່ວ່າ ແລ້ວທາງສອນເພັດທີ່ອອກໄປແລ້ວເນາະ. ສ່ວນດາໂມກໍເປັນນັກກິລາດາວລຸ້ງທີ່ເຕະລຸ້ນ U17 U19 ກໍຖືວ່າເປັນດາວລຸ້ງໃໝ່ຂຶ້ນມາຫຼາຍຄົນ. ສຳລັບແຂວງສາລະວັນກໍຈະມີການແຂ່ງຂັນເຕະບານພິເສດເລີຍເນາະ ປີນີ້ເນາະ ພາຍໃຕ້ການນຳພາຂອງຄະນະນຳຊຸດໃໝ່ເຮົາ ໂດຍສະເພາະກັບທາງທ່ານ ໂພທິຍາ ວົງຈອມສີ ແລ້ວກໍທ່ານອະນຸສອນ ປະທານບໍລິສັດພູມິນ. ຖືວ່າການແຂ່ງຂັນນີ້ ຫ້າລາຍການຂອງສະຫະພັນບານເຕະແຫ່ງຊາດລາວຈັດຂຶ້ນນີ້ແມ່ນໄດ້ເບິດເນາະ ແມ່ນຈັດເບິດທັງຫ້າລາຍການເລີຍເນາະ. ແລ້ວນອກຈາກນີ້ກໍຍັງນຳພາທີມ ນຳພາແຂວງເຂົ້າເຕະບານແຂ່ງຂັນເປັບຊີລາວລີກ 1 ແລ້ວກໍຍັງຊິມີຂັນນາຍົກ ໂອ້ ອີກຫຼາຍລາຍການ ໝາຍຄວາມວ່າພາຍໃຕ້ການນຳພາຂອງຄະນະສະຫະພັນຊຸດໃໝ່ ແລ້ວກໍການນຳຂອງແຂວງ ພິເສດເລີຍເນາະ ເຮັດໃຫ້ແຂວງສາລະວັນນີ້ມີບານເຕະນີ້ມີໃບໜ້າໃໝ່. ອັນນີ້ກໍຕ້ອງປະຕິເສດບໍ່ໄດ້ເນາະ ຖ້າບໍ່ມີການແຂ່ງຂັນລາຍການນ້ອຍໆ ກໍອາດຈະບໍ່ເກີດ. ຂ້າພະເຈົ້າຕ້ອງຂໍອະໄພເນາະ ທີ່ວ່າຖ້າເວົ້າເລື່ອງສາລະວັນຮູ້ ເພາະວ່າຄົນສາລະວັນ ແຕ່ວ່າຊຽງຂວາງ ຖ້າວ່າ FC ຮູ້ ກໍສາມາດສົ່ງເຂົ້າມາລາຍລະອຽດມາໃຫ້ຂ້າພະເຈົ້າເນາະ. ຊຽງຂວາງປີນີ້ນີ້ຈັດລີກ 2 ບໍ່ເນາະ ຂ້າພະເຈົ້າກໍບໍ່ຮູ້ຂ່າວວ່າໄດ້ຈັດບໍ່ເນາະ. ປີກາຍນີ້ຈັດເນາະ ແຕ່ວ່າປີນີ້ຄືວ່າບໍ່ເຫັນຈັດ. ແຕ່ວ່າແຂວງຊຽງຂວາງນີ້ກໍມີມູນເຊື້ອດີ ໃນປີ 2022 ເປັນເຈົ້າພາບນີ້ກໍ ໂອ້ ເຂົ້າຮອບສີ່ທີມເປັນປະຫວັດສາດເນາະ. ມື້ນີ້ກໍມາເບິ່ງວ່າຈະສ້າງຜົນງານໄດ້ຫຼືບໍ່. ເກມຍັງຍາວເນາະ ເກມຍັງຍາວ. ສຳລັບສາຍນີ້ມີທັງໝົດຢູ່ຫ້າທີມເນາະ ສາຍ ຂ ໂອ້ ສາຍ ຂ ມີຫ້າທີມເລີຍ. ດຽວຂ້າພະເຈົ້າຫາຂໍ້ມູນມາໃຫ້ເບິ່ງກ່ອນ. ສຳລັບສາຍຂອງສາລະວັນ ຊຽງຂວາງ ຫຼືວ່າກຸ່ມ ຂ ເນາະ ກຸ່ມ ຂ ປະກອບມີແຂວງຄຳມ່ວນ ແຂວງຫຼວງນ້ຳທາ ແຂວງສາລະວັນ ແຂວງວຽງຈັນ ແລະກໍແຂວງຊຽງຂວາງ. ກໍຄືມີພາກເໜືອນີ້ສອງເນາະ ຫຼວງນ້ຳທາ ແລະກໍຊຽງຂວາງ. ພາກກາງເປັນແຂວງວຽງຈັນ ແລະກໍແຂວງຄຳມ່ວນ. ພາກໃຕ້ມີທີມດຽວ ກໍຄືແຂວງສາລະວັນ. ມື້ນີ້ກໍຖືວ່າກຳລັງແຂ່ງຂັນກັນຢູ່ຕອນນີ້. ບານຍັງຢູ່. ເອົາ ຊຽງຂວາງໄດ້ບານຈະໂຕ້ກັບຄືນທາງປີກຂວາ ມີສາມຄົນເຕີມ ໂຍນຍາວຂຶ້ນມາໃຫ້ທາງໝາຍເລກ 8 ໂອ້ໂຫ ໜ້າເສຍດາຍ ຈັບບານຍາວເກີນໄປ. ກູເຊັນຕ້ອງລົງມາຊ່ວຍທີມ ຈັງຫວະນີ້ບັງໄວ້ ເປັນບານໂຍນຂອງທາງສາລະວັນ. ໄດ້ບານງາມແລ້ວເນາະ ແຕ່ວ່າການຖືກບີບເນາະ ເວລາສົ່ງບານຂຶ້ນມານີ້ຖືກບີບ. ຊຽງຂວາງຖືວ່າເປີດບານມາງາມຫຼາຍຈາກທາງເບື້ອງຂວາ. ສຳລັບການແຂ່ງຂັນໃນງານມະຫະກຳກິລາແຫ່ງຊາດ ມີທັງໝົດຢູ່ 18 ທີມເນາະເຂົ້າຮ່ວມ ເຊິ່ງວ່າເປັນ 16 ແຂວງ ແລະກະສອງກະຊວງ ສອງກະຊວງນີ້ຄື ປກສ ແລະກະ ປກຊ. ສ່ວນແຂວງນີ້ມີ 16 ແຂວງນີ້ມັນບໍ່ໄດ້ເຂົ້າຢູ່ສອງແຂວງ ຄືໄຊສົມບູນ ແລະກະຜົ້ງສາລີເນາະ ຖ້າວ່າຂ້າພະເຈົ້າຈື່ບໍ່ຜິດເນາະ ໜ້າຈະເປັນໄຊສົມບູນ ແລະ ຜົ້ງສາລີ. ເອົາບານໂຍນເຂົ້າໄປ ເຂົ້າມືຂອງທາງ ເອົາ ກຳມະການເປົ່າໝາກຫວີດຍາວ ຈົບເວລາໃນການແຂ່ງຂັນ. ເປັນທາງແຂວງສາລະວັນສາມາດລ້າງຕາໄດ້ສຳເລັດ ຫຼືວ່າລ້າງແຄ້ນໄດ້ສຳເລັດ ດ້ວຍການເອົາຊະນະແຂວງຊຽງຂວາງໄດ້ 3 ປະຕູຕໍ່ 1. ແຂວງຊຽງຂວາງໄດ້ປະຕູຂຶ້ນນຳກ່ອນຈາກຜູ້ຫຼິ້ນໝາຍເລກ 22 ອັນສັນ ໄຊຍະວົງ. ສ່ວນແຂວງສາລະວັນໄດ້ປະຕູຕີສະເໝີຈາກຜູ້ຫຼິ້ນໝາຍເລກ 16 ສອນເພັດ ຫຼ້າໄຊສຸກເນາະ ຖືວ່າເປັນລູກ ຕີສະເໝີໃນເຄິ່ງເວລາທຳອິດ ຈົບໄປ 1 ປະຕູຕໍ່ 1. ເຄິ່ງເວລາທີສອງ ສາລະວັນໄດ້ປະຕູຂຶ້ນນຳຈາກຜູ້ຫຼິ້ນໝາຍເລກ 11 ກູເຊັນ ມະນີງານ ແລະກະໄດ້ປະຕູປິດທ້າຍຈາກຜູ້ຫຼິ້ນດາວລຸ້ງດວງໃໝ່ຂອງທາງສາລະວັນ ຜູ້ຫຼິ້ນໝາຍເລກ 18 ວິທະຍາ ຊໍປະໄຊ ນັກເຕະດາວລຸ້ງອາຍຸ 17 ປີ ຍິງຕອກຢ້ຳໄຊຊະນະ ມື້ນີ້ສາມາດເກັບສາມແຕ້ມໄປໄດ້ 3 ປະຕູຕໍ່ 1. ສຳລັບຜູ້ຊົມຢູ່ທາງບ້ານທີ່ຢາກຕິດຕາມການຖ່າຍທອດສົດ ຢ່າລືມເນາະ ຕິດຕາມເພຈລາຊາສະປອດ ລາຊາສະປອດ ເສື້ອກິລາພິມລາຍ ແລະກະລາຊາສະປອດມີເດຍ. ພວກເຮົາຕິດຕາມຂອບສະໜາມຢູ່ທີ່ນະຄອນຫຼວງວຽງຈັນ ຕັ້ງແຕ່ມື້ນີ້ຈົນເຖິງວັນທີ 25 26 ຈົບງານກັນໄປເລີຍ ເພິ່ນວ່າ ຈົນກວ່າເງິນໃນກະເປົາຊິເບິດພຸ້ນແຫຼະ ຈັ່ງຊິເມືອກ່ອນມື້ນີ້. ກ່ອນອື່ນຕ້ອງຂໍຂອບໃຈເນາະ ເພິ່ນວ່າທາງບໍລິສັດຂາດບໍ່ໄດ້ເນາະ ຖ້າບໍ່ມີສະປອນເຊີໃຫຍ່ໃຈດີທີ່ໃຫ້ການສະໜັບສະໜູນພວກເຮົາ ກໍແນ່ນອນເນາະ ບໍ່ສາມາດມາຢູ່ມານອນມາກິນມາຖ່າຍທອດສົດໃຫ້ FC ໄດ້ເບິ່ງ. ຂໍຂອບໃຈທາງບໍລິສັດພູມິນກໍ່ສ້າງຄົບວົງຈອນ, ຂອບໃຈຮ້ານກາເຟແຊບ NB Coffee ບ້ານຄັນທະລາດ ເມືອງ ແລະ ແຂວງສາລະວັນ ຫຼັງວິທະຍາໄລຄູສາລະວັນເນາະ. ຫຼາຍຄົນໄດ້ຍິນແຕ່ຊື່ NB Coffee ກາເຟແຊບເນາະ, ຢ່າລືມເນາະ ໄປຊີມເບິ່ງໄດ້ ກາເຟແຊບ ອາຫານແຊບ ຢູ່ຫຼັງສ້າງຄູເນາະ ຢູ່ຫຼັງສ້າງຄູ. ນອກຈາກນີ້ກໍຍັງມີສະຫະກອນສິນເຊື່ອວັນໃໝ່ ອັນນີ້ກໍຢູ່ຄຽງຂ້າງກັບສາລະວັນເຮົາມາຊານານ ມາຕະຫຼອດ. ຂອບໃຈສະໜັບສະໜູນຫຼັກໂດຍບໍລິສັດ SP ປ້າຍຄົບວົງຈອນ ຢູ່ບ້ານຫຼັກ 7 ເມືອງປາກເຊ ແຂວງຈຳປາສັກ. ເພິ່ນວ່າບໍລິການປ້າຍຄົບວົງຈອນ ປ້າຍໄຟ ປ້າຍອີ່ຫຍັງກໍມີບໍລິການຄົບຊຸດເລີຍເນາະ SP ປ້າຍຄົບວົງຈອນ. ແລ້ວກໍຂອບໃຈທາງບໍລິສັດໂຕຈະເລີນການຄ້າ ໂຕຈະເລີນການຄ້າຢູ່ທີ່ສາລະວັນ ແລະກໍບໍລິສັດ AB ທະວີຊັບ ບໍລິການຈັດຫາງານ. ຢາກໄປເຮັດງານຢູ່ຕ່າງປະເທດແບບຖືກກົດໝາຍ ບໍ່ວ່າຈະເປັນໄທໄປເກົາຫຼີ ໃຫ້ຕິດຕໍ່ຫາເພິ່ນເລີຍເນາະ ຂຽນເຂົ້າໄປເລີຍເນາະ ບໍລິສັດ AB ທະວີຊັບ. ແລ້ວກໍມີທັງຮ້ານປ້າຍສອນມີເດຍ ຮ້ານປ້າຍຊັ້ນນຳຂອງທາງສາລະວັນ ສອນມີເດຍ ປ້າຍໂຄສະນາຄົບວົງຈອນຢູ່ທີ່ສາລະວັນ. ແລ້ວກະທາງຂ້າພະເຈົ້າເອງເນາະ ໄຊພອນ ລາຊາສະປອດ ບໍລິສັດລາຊາສະປອດ ບໍລິການເຄື່ອງກິລາຄົບວົງຈອນ. ນອກຈາກນີ້ຍັງຮັບຜະລິດເຄື່ອງກິລາ ຮັບອອກແບບຜະລິດ ຕັດຫຍິບຕາມສັ່ງ ສາມາດອອກແບບໄດ້. ຖ້າຢາກເປັນຕົວແທນ ກະສາມາດຕິດຕໍ່ເຂົ້າມາໄດ້ເນາະ ພວກເຮົາເປັນໂຮງງານທີ່ຜະລິດເອງທຸກຂັ້ນຕອນ. ສຳລັບການຖ່າຍທອດສົດໃນມື້ນີ້ ກໍຕ້ອງຂໍຂອບໃຈທຸກກຳລັງໃຈ ທຸກໄລ ທຸກແຊ ຕິດຕາມຂ່າວໄດ້ເນາະ. ພວກເຮົາຈະໂພສໃນມື້ຕໍ່ໄປວ່າຈະມີການຖ່າຍທອດສົດ ຫຼືວ່າມີຂ່າວແນວໃດ ພວກເຮົາຈະອັບເດດໃນມື້ຕໍ່ໄປ. ຂອບໃຈທີ່ທ່ານຕິດຕາມຮັບຊົມແຕ່ຕົ້ນຈົນຈົບ. ຫວັງວ່າຈະຕິດຕາມພວກເຮົາໄວ້ເນາະ. ຢ່າລືມເນາະ ຕິດຕາມເພຈຂອງພວກເຮົາໄດ້. ບາງຄົນຍັງບໍ່ທັນເຫັນເພຈເຮົາເນາະ, ບາງຄົນໄປເບິ່ງຢູ່ໃນເສື້ອພິມລາຍກໍບໍ່ເຫັນ ເພາະວ່າການອັບເດດຂ່າວມີຫຼາຍແບບເນາະ. ປະເພດຂ່າວແຟດນິວ ຫຼືວ່າຂ່າວດ່ວນນີ້ຈະອອກເປັນທາງລາຊາສະປອດມີເດຍເນາະ. ເສີດເຂົ້າໄປເນາະ ລາຊາສະປອດ ມັນຈະອອກມາເລີຍ ລາຊາສະປອດມີເດຍ. ແລ້ວກໍມີລາຊາສະປອດ ເປັນເຄື່ອງກິລາຄົບວົງຈອນ ເປັນສູນລວມຂາຍສົ່ງເຄື່ອງກິລາ ແລ້ວກໍມີລາຊາສະປອດເສື້ອກິລາພິມລາຍ. ພວກເຮົາມີສາມເພຈ. ເພຈຫຼັກຂອງເຮົາ ຢ່າລືມເນາະວ່າເພຈຂອງເຮົາຕ້ອງມີຜູ້ຕິດຕາມ 4-5 ໝື່ນຄົນເທົ່ານັ້ນ. ຖ້າມັນຈະມີເພຈແອບອ້າງເນາະ ແຈ້ງກ່ອນ ເພຈແອບອ້າງທີ່ວ່າເປັນລາຊາສະປອດປອມ ມັນຈະມີຜູ້ຕິດຕາມບໍ່ເຖິງຫັ້ນ ບໍ່ແມ່ນເນາະ. ບໍ່ໝັ້ນໃຈ ວິດີໂອຄໍເຂົ້າໄປ. ພວກເຮົາມີຮ້ານທີ່ໃຫຍ່ ແລ້ວກະເປັນຕົວແທນທີ່ໃຫຍ່ທີ່ສຸດໃນພາກໃຕ້ ສາມາດວິດີໂອຄໍເຂົ້າໄປໄດ້ເນາະ. ຂອບໃຈອີກເທື່ອໜຶ່ງ. ສຳລັບມື້ນີ້ກໍຕ້ອງຂໍຂອບໃຈ ແລະກໍຂໍຈົບພຽງເທົ່ານີ້. ຂອບໃຈຜູ້ຊົມທີ່ໜ້າຮັກທຸກທ່ານ.